ສະບາຍດີຍາມແລງທີ່ຕະຫຼາດດອນໜູນນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ແມ່ນວັນທີ 1 ເດືອນ 11 ປີ 2025. ພໍດີອ້າຍຮັກເພິ່ນມາແຕ່ທາງຕ່າງປະເທດນະພີ່ນ້ອງ, ອ້າຍພູແກ້ວເນາະ. ເພິ່ນວ່າ ບ່າວຄຳເນາະ ຖ້າວ່າງແລ້ວມາຫຼິ້ນນຳແດ່ເນາະ. ພໍດີມີພີ່ນ້ອງຊາວລາວເຮົາຢູ່ຕ່າງປະເທດນີ້ແມ່ນມາເຮັດບຸນ ມາທອດກະຖິນເນາະ ແລ້ວກໍມາຫຼິ້ນບຸນທາດຫຼວງເລີຍວ່າຊັ້ນເດ້. ບ່າວຄຳໄດ້ຖືໂອກາດມາຫຼິ້ນນຳອ້າຍເພິ່ນເນາະ, ຕ່າງມາຖ່າຍຄລິບເລີຍວ່າບຸນກະຖິນທີ່ວັດນາແຄນີ້ເປັນຈັ່ງໃດ. ອ້າຍເພິ່ນວ່າເຂົ້າຮ່ອມແຖວວັດດອນໜູນນີ້ວ່າຊັ້ນເດ້, ຊອດໄປນາແຄ. ໄປເບິ່ງນຳກັນພີ່ນ້ອງ. ບ່າວຄຳກໍເຄີຍມາດົນແລ້ວເນາະ, ບໍ່ຮູ້ວ່າຊິແຕກຕ່າງເກົ່າຫຼືບໍ່ເນາະ ວັດນາແຄນີ້. ເພາະວ່າເຄີຍມີໝູ່ຢູ່ເຂດນີ້ເນາະ ແລ້ວເພິ່ນຍ້າຍໄປຢູ່ໃສລະບຸ ເຂດບ້ານດອນໜູນນີ້. ໄປ ເຂົ້າໄປເບິ່ງນະພີ່ນ້ອງ. ເຂົ້າມານີ້ກໍຊິເປັນບ້ານໄຊເນາະ, ບ້ານດອນໜູນ ບ້ານນາແຄ ອ້ອມແອ້ມບໍລິເວນເຂດນີ້ແຫຼະ ເປັນທາງເບຕົງຈົບເຈືອແລ້ວເນາະ. ໄປ ຕັດພາບໄປເບິ່ງທີ່ວັດນຳກັນພີ່ນ້ອງເອີຍ. ຄັ້ງແລກທີ່ບ່າວຄຳເຂົ້າມາຮອດວັດນາແຄເນາະ. ໄປ. ໂອ້ ໄລຍະທາງເຂົ້າມານີ້ກໍບໍ່ແມ່ນງ່າຍພີ່ນ້ອງ, ຫຼັກກວ່າໆພຸ້ນເດ້ ມາເປົ້າໝາຍຢູ່ວັດນະ. ເພິ່ນວ່າວັດນາແຄທົ່ງ, ບ່າວຄຳກໍບໍ່ຮູ້ນະ ນາແຄທົ່ງຢູ່ໃສ, ຮູ້ແຕ່ວ່າບ້ານນາແຄເນາະ. ມີທົ່ງມີທ່ານະວ່າຈັ່ງໃດ. ເສັ້ນທາງກະຄ່ອນຂ້າງມືດເລີຍເນາະ ເຂົ້າມາຊີ້ແຫຼະ. ຄັນລົດຜູ້ໃດບໍ່ມີຕາໄຟ ຫຼືວ່າຕາໄຟຮຸ່ງບໍ່ແຈ້ງດີນີ້ກໍອັນຕະລາຍແລ້ວເນາະ. ຄ່ອຍຂີ່ໄປເລື້ອຍໆນະພີ່ນ້ອງ, ດຽວກໍຮອດລະ ວັດນາແຄ. ຄືຊິແມ່ນລ້ຽວຂວານີ້ແຫຼະ ບ້ານໄຊໂຕນີ້ ແຍກບ້ານໄຊ. ຫວັງວ່າແຜນທີ່ຄືຊິບໍ່ຕົວະນະພີ່ນ້ອງ. ຂີ່ເຂົ້າມານີ້ກະທາງຢາງແດ່ບໍ່ຢາງແດ່ເນາະ ປະປົນກັນໄປ. ນີ້ເປັນທາງແດງປະສົມທາງຢາງເນາະ. ບໍ່ຮູ້ເຂົ້າໄດ້ຈັກທາງພີ່ນ້ອງ. ເສັ້ນໜຶ່ງ Google Map ຫັ້ນດຶງເຂົ້າທາງ 450 ປີເນາະ, ອີກເສັ້ນໜຶ່ງດຶງເຂົ້າທາງເສັ້ນນີ້ ຕັດພາໄປພາມາຢູ່ເດ້ເນາະ. ເສັ້ນທາງເຂດນີ້ກໍນະ ກຳລັງຫົດນ້ຳຢູ່ກໍມີ. ຕັດພາບໄປວັດເລີຍຊະເນາະ. ແຜນທີ່ Google ວ່າຊິຮອດແລ້ວນະພີ່ນ້ອງ, ຍັງ 300 ກວ່າແມັດ. ອ້າຍເພິ່ນເມືອປະແລ້ວກໍບໍ່ຈັກເນາະ. ບ່າວຄຳຄາໄປຖ່າຍບຸນທາດຫຼວງຕອນຫົວແລງເນາະ ກໍເລີຍມາຊ້າ. ເຫັນເປັນຈັ່ງຊີ້ນີ້ ບ້ານເຮືອນກໍເຕັມເດ້ພີ່ນ້ອງເອີຍເນາະ. ນີ້ມີຮ້ານຂາຍເສື້ອຜ້າ ເຊົ່າເສື້ອຜ້າ ຮ້ານຂາຍນ້ຳດື່ມອີ່ຫຍັງເຕັມຢູ່ນີ້ເນາະ. ໂຮງຮຽນປະຖົມສົມບູນບ້ານນາແຄ ຄືຊິແມ່ນມາຖືກທາງແລ້ວເນາະພີ່ນ້ອງເນາະ, ຕ່າງແຕ່ວ່າລົດໜ້ອຍຊື່ໆ. ແມ່ເພິ່ນວ່າອ້ອມເຂົ້າທາງນີ້ ໜ້າຈະມີສອງວັດ ເພາະເມື່ອກີ້ນີ້ກາຍວັດໜຶ່ງລະ ກໍບໍ່ແມ່ນເນາະ. ແມ່ນໂຕນີ້ບໍ່? ມາຕອນຄ່ຳກໍຊິງົງໆແດ່ເນາະ. ໄດ້ຍິນສຽງລຳເລື່ອງລະ ຄືຊິແມ່ນແລ້ວນີ້. ເປົ່າແຄນຢູ່ນີ້ນະພີ່ນ້ອງ. ຳລັງຟ້ອນກັນຢູ່. ຄືຊິແມ່ນມາຖືກບ່ອນແລ້ວນະພີ່ນ້ອງ. ໄປເບິ່ງນຳກັນ. ເພິ່ນກຳລັງຟ້ອນ ກຳລັງຍ້ອນກັນຢູ່ເນາະ. ພອນສະຫວັນ. ອໍ ຝຣັ່ງຫຼິ້ນໄວໂອລິນນະພີ່ນ້ອງ. ພີ່ນ້ອງມາຮ່ວມງານຈາກຕ່າງປະເທດ ແລະ ໃນປະເທດເດີພີ່ນ້ອງ ເຂົ້າມາເຮັດບຸນຢູ່ທີ່ບ້ານນາແຄ. ບໍ່ຮູ້ວ່າອ້າຍໃຫຍ່ເຮົາໄປໃສເນາະ ຊອກຢູ່. ເບິ່ງເພິ່ນຟ້ອນນີ້ກ່ອນຊະເນາະ ຢ່າງອື່ນຄ່ອຍວ່າກັນ. ຈະເປັນຈັງຫວະສຽງເພງເນາະ ບໍ່ໄດ້ມີຄຳຮ້ອງທຳນອງຫຍັງເທື່ອ. ນີ້ ຄົນເຂົ້າຮ່ວມງານພີ່ນ້ອງ ຝ່າຍຕົບມືກໍເຕັມຢູ່ເລີຍເນາະ ຝ່າຍຕົບມື. ບ່າວຄຳໜ້າຈະມາຖືກບ່ອນແລ້ວລະເນາະ. ນີ້ ຄົນເຂົ້າຮ່ວມງານພີ່ນ້ອງ. ເອົາສາວຜູ້ໄທເນາະ ເອົາຄົນຜູ້ ລຳຜູ້ໄທເດີ ລຳເລື່ອງ ລຳຜູ້ໄທ ລຳຜູ້ໄທ. ຟັງລຳຜູ້ໄທກໍຈຶ່ງຊິໄປຍ່າງເລາະ. ອ້າຍເພິ່ນວ່າສ່ວນຫຼາຍເປັນຄົນລາວມາແຕ່ຕ່າງປະເທດນະພີ່ນ້ອງ ມາຈາກອາເມລິກາເນາະ ມາຈາກຝຣັ່ງ ອົດສະຕາລີ ການາດາຊີ້ນະ ເພາະວ່າບາງຄົນກໍຖືໂອກາດມາຫຼິ້ນບຸນທາດຫຼວງເລີຍນະພີ່ນ້ອງ ແລ້ວກໍມາຢ້ຽມຢາມພີ່ນ້ອງບ້ອງປາຍຄອບຄົວຫັ້ນແຫຼະເນາະ ກັບມາຢາມມໍເຕີແລນເນາະ ດິນແດນແມ່ວ່າຊັ້ນຊະເນາະ ປະມານນັ້ນ. ບໍ່ຮູ້ວ່າອ້າຍເພິ່ນໄປໃສເນາະ ດຽວບ່າວຄຳເລາະຊອກກ່ອນເນາະ ມາເບິ່ງສະພາບລວມເພິ່ນວ່າເປັນຈັ່ງໃດພີ່ນ້ອງ. ເພິ່ນວ່າມື້ນີ້ແມ່ນມື້ຕັ້ງບຸນກະຖິນນະພີ່ນ້ອງ ມື້ອື່ນຈະມີການຕັກບາດ ແລະ ແຫ່ຕົ້ນຕ່າງໆ. ປະມານນີ້ລະພີ່ນ້ອງ ໄປ ລາຍສຸດທ້າຍເອົາ ຍ່າງໄປຊອກອ້າຍເພິ່ນກ່ອນເດີພີ່ນ້ອງເດີ ຈັກຢູ່ໃສເນາະຕອນນີ້. ໂອ້ ລາຍສຸດທ້າຍລະ. ເອົ້າ ຖ້າຟັງເພງຕື່ມອີກເພງໜຶ່ງກ່ອນຊັ້ນເນາະ ເພິ່ນວ່າເຊິງບັ້ງໄຟຊັ້ນເດ້. ເອົາເຊິງບັ້ງໄຟກ່ອນລູກ. ນນີ້ກ່ອນທຳອິດນະ ຢ່າງອື່ນຈຶ່ງວ່າກັນນະພີ່ນ້ອງ. ເບິ່ງເສື້ອເພິ່ນລະ ສີຄໍເສື້ອໜ້າຈະເປັນທຸງຂອງເຢຍລະມັນນະພີ່ນ້ອງ ທຸງເຢຍລະມັນ. ພິເສດເພິ່ນວ່າຈະຟັງລາຍຄຳໜຶ່ງໜ້ອຍໜຶ່ງເນາະ. ເນາະ ຟັງໜ້ອຍໜຶ່ງຊະເນາະ ເພາະວ່າເພິ່ນໄດ້ຕັ້ງໃຈມາເປົ່າແຄນໃນງານແລ້ວນະພີ່ນ້ອງ. ເອົາ ກ້ອງກໍຊິສັ່ນໆແດ່ໜ້ອຍໜຶ່ງເນາະ. ຍັງບໍ່ເຫັນອ້າຍເພິ່ນປານນີ້ພີ່ນ້ອງ ສົງໄສເພິ່ນຢູ່ທາງດ້ານນອກເນາະ ແຕ່ບ່າວຄຳກໍເສຍດາຍຊິຖ່າຍເອົາສຽງແຄນຫັ້ນນະເນາະ ເລີຍຖ່າຍເອົາກ່ອນ ແລ້ວຈຶ່ງໄປຊອກອ້າຍເພິ່ນ. ຖືວ່າແຄນນີ້ເກືອບວ່າທຸກຈັງຫວະເພິ່ນເປົ່າໄດ້ນະພີ່ນ້ອງ ສຽງພິນສຽງແຄນເນາະ. ເພື່ອເປັນທານເນາະ. ຂອບໃຈຫຼາຍທີ່ຫຼາຍທ່ານໄດ້ຮັບຊົມຮັບຟັງ ຂອບໃຈຫຼາຍ. ຊອກອ້າຍເພິ່ນກ່ອນ ຊິແມ່ນຢູ່ແຖວນີ້ແຫຼະເນາະ ຄັນເພິ່ນບໍ່ເມືອປະເດ້. ໂອ້ ມີກິນເຂົ້າປຸ້ນເຂົ້າປາດເດ້ພີ່ນ້ອງ ຢູ່ນີ້. ບ່າວຄຳກໍມາກິນນ້ຳກ່ອນເນາະ ຈັກຕຸກໜຶ່ງ. ນີ້ມີແນວຢູ່ແນວກິນເນາະ ມີເຂົ້າປຸ້ນ ມີຈືນປາແຫ້ງຕ່າງໆ. ຂອບໃຈມາຍັງທ່ານທັນຕາ ກອງພະລີ ແລະຄອບຄົວເດີ ທັງຄອບຄົວພ້ອມເດ້. ນ້ຳເຂົ້າປຸ້ນໝໍ້ບັກໃຫຍ່ພີ່ນ້ອງເອີຍ ຊ່ຳຊິຕັກ ເຕັມຢູ່ນີ້. ທ່ານຟີລິບ Thank you very much, Mr. Philip and your family for coming and play. ວັດບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນນະພີ່ນ້ອງ. Ausgezeichnet. ຈົບງາມຫຼາຍ. ສຽງແຄນລາວປະສານກັບສຽງໄວໂອລິນເຢຍລະມັນ ເຂົ້າເປັນຄື້ນດຽວ ແມ່ນຄື້ນແຫ່ງຄວາມມິດຕະພາບລາວເຢຍລະມັນ. ໂອ້ ນີ້ເພິ່ນຈືນປາເຕໂຊນະພີ່ນ້ອງ. ອັນນີ້ແມ່ນການເລີ່ມຕົ້ນຂອງຄ່ຳຄືນມື້ນີ້ເນາະ ໃນການອົບອຸ່ນ ມາຊີມເດີ ໃສ່ບາດມື້ອື່ນ ປາເຕໂຊ ໂດຍ ຂອບໃຈເດີ ນະພີ່ນ້ອງ ຂອງປາເຕໂຊສາຂາ 3 ເຈົ້າເກົ່າວ່າຊັ້ນເດ້ເນາະ ເພິ່ນກໍລົງມາໃນວັດນາແຄຄືກັນ. ແຕ່ວ່າຜູ້ໃດຢາກນັ່ງລົມກັນ ຊຸມກັນຢູ່ນີ້ ຕໍ່ໄປກໍນັ່ງ ນີ້ມີເຂົ້າປຽກພ້ອມພີ່ນ້ອງ ພັກຜ່ອນກໍຕາມອັດທະຍາໄສ ມີເຂົ້າປຽກ ມີເຂົ້າຜັດຫຍັງພ້ອມເນາະ. ຊິມາໃສ່ບາດຢູ່ນີ້ 7 ໂມງເຄິ່ງ ມັນກໍມາແຕ່ 6 ໂມງເຄິ່ງເດ້ ບັນດາແຫ່ງວ່າ ຂະໜາດນີ້ກໍບໍ່ແມ່ນວ່າຊັກຊວນພວກທ່ານມານອນ ນັ່ງລົມກັນຫຼິ້ນຢູ່ນີ້ກໍໄດ້ ໃຜຢາກຮ້ອງເພງອີກກໍໄດ້ເດີ ແຕ່ວ່າສຳລັບຜູ້ໃດຢາກໄປພັກຜ່ອນກໍແມ່ນ ມີບ່ອນນັ່ງຫຼິ້ນ ຂໍຂອບໃຈ ສະດວກສະບາຍເນາະ. ສະບາຍດີເດີ ໂອ້ ສາວນ້ອຍບ້ານນາແຄ ໜຶ່ງ ສອງ ສາມ ສີ່ ຮັລໂຫຼ ນັ່ງກິນປາເຕໂຊນີ້ກ່ອນ. ເອົາ ບໍ່ເຫັນອ້າຍເພິ່ນພີ່ນ້ອງ ສົງໄສເພິ່ນເມືອແລ້ວເນາະ. ຟັງເທດ ບອກວ່າ 6 ໂມງຊິມາ ຮອດນີ້ 6 ໂມງປາຍ ບໍ່ເຫັນເພິ່ນແລ້ວເນາະ. ຕໍ່ມາໄດ້ ມື້ອື່ນອາດຈະມາໃສ່ບາດ ແລ້ວກໍລົມກັນຕື່ມ. ຈາກ ພີ່ນ້ອງ ເມື່ອກີ້ພໍ້ອ້າຍເພິ່ນແລ້ວເນາະ ແຕ່ວ່າບ່າວຄຳຄາຕອບຂໍ້ຄວາມໜ້ອຍໜຶ່ງ ບໍ່ໄດ້ຖ່າຍຮູບອ້າຍເພິ່ນ ບໍ່ໄດ້ຖ່າຍວິດີໂອອ້າຍເພິ່ນເນາະ. ມີແຕ່ມື້ອື່ນ ມື້ອື່ນຈະມາຖ່າຍຄລິບເວລາຕັກບາດນະພີ່ນ້ອງ ຕິດຕາມໄປນຳກັນເນາະ. ເນື່ອງຈາກມາຊ້າແດ່ ແຕ່ກໍດີໃຈທີ່ຍັງທັນຕອນເພິ່ນເປົ່າແຄນຢູ່ເນາະ. ຍິນດີຕ້ອນຮັບງານບຸນກະຖິນສາມັກຄີ ສະມາຄົມມິດຕະພາບລາວເຢຍລະມັນ ທີ່ວັດທົ່ງນາແຄ ວາລາຣາມ ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນນະພີ່ນ້ອງ ວັນທີ 1 ແລະ ວັນທີ 2 ພະຈິກ 2025 ເນາະ. ມື້ອື່ນມາເບິ່ງຕອນເພິ່ນຕັກບາດຢາດນ້ຳນະພີ່ນ້ອງ. ເດ້ ບັນຍາກາດດີຢູ່ ໄທບ້ານກະມາອົບອຸ່ນເນາະ ມາເປັນແຂກພາຍໃນງານນີ້. ບາງພາກສ່ວນກໍເມືອແລ້ວພີ່ນ້ອງ ບາງພາກສ່ວນກໍຍັງຢູ່ເນາະ. ນີ້ ປະມານນີ້ແຫຼະ. ນີ້ ເອົາ ມື້ອື່ນຈຶ່ງວ່າກັນນະພີ່ນ້ອງ ມາຖ່າຍເກັບບັນຍາກາດໃຫ້ໄດ້ຮັບຊົມວ່າເປັນຈັ່ງໃດເນາະ. ນີ້ ເພິ່ນກໍມາເພາະມາໂມ ຕ້ອງມີຄົນນອນເຝົ້າຕົ້ນກະຖິນຢ່າງນັ້ນເດີພີ່ນ້ອງ ຕົວແທນວ່າຊັ້ນຊະເນາະ. ສະບາຍດີເດີອ້າຍ. ເພິ່ນກຳລັງສ້າງປະຕູໂຂງໃໝ່ວ່ານະພີ່ນ້ອງ ປະມານນີ້ ຢູ່ທີ່ວັດທົ່ງນາແຄເນາະ. ໄປ ມື້ອື່ນເຊົ້າພໍ້ກັນພີ່ນ້ອງ ກັບບ້ານກ່ອນ ບໍ່ຄ່ຳກໍໄດ້. ສະບາຍດີຍາມເຊົ້າທີ່ວັດນາແຄນະພີ່ນ້ອງ. ມື້ນີ້ວັນທີ 2 ເດືອນ 11 ປີ 2025 ກົງກັບມື້ວັນອາທິດເນາະ. ມື້ທີ 1 ຫັ້ນແມ່ນມື້ຫ້າງຫາກະກຽມ ມື້ຕັ້ງຕົ້ນກະຖິນວ່າຊັ້ນຊະເນາະ. ວັດນາແຄຈະມີສອງວັດເດີພີ່ນ້ອງເດີເນາະ ວັດນາແຄລາລາກັບວັດນາແຄທົ່ງ ກໍຢູ່ໃນໝູ່ບ້ານດຽວກັນແຫຼະເນາະ ກໍຍັງສາມາດແນມເຫັນໄດ້ຢູ່. ກໍເປັນເລື່ອງປົກກະຕິນະພີ່ນ້ອງ ໃນລາວເຮົາ ບາງບ້ານກໍມີສອງວັດ ສາມວັດກໍມີວ່າຊັ້ນຊະ. ເນື່ອງຈາກວ່າບາງບ້ານນີ້ເພິ່ນຈະມີຫຼັງຄາເຮືອນຫຼາຍຊີ້ນະ ຫຼືວ່າມີເຈົ້າສັດທາບາງຄົນເພິ່ນຖວາຍດິນດອນຕອນຫຍ້າ ຢາກໃຫ້ສ້າງວັດຢູ່ບ່ອນນີ້ຕື່ມເນາະ ປະມານຫັ້ນ. ມື້ນີ້ແມ່ນສະພາບອາກາດນີ້ແມ່ນດີຫຼາຍນະພີ່ນ້ອງ ອາກາດບໍ່ຮ້ອນ ທ້ອງຟ້າມີເມກໝອກປົກຄຸມ. ມື້ທີ 1 ກໍເມກໝອກປົກຄຸມ ມື້ທີ 2 ມີຝົນຕົກລົງມາໜ້ອຍໜຶ່ງເນາະ ແຕ່ບໍ່ເຖິງຂັ້ນວ່າປຽກ. ນີ້ແມ່ນວັດນາແຄທົ່ງໃນປັດຈຸບັນພີ່ນ້ອງ ສວຍງາມຫຼາຍ. ທີ່ຈິງອ້າຍພູແກ້ວເພິ່ນບອກບ່າວຄຳມາເນາະ ແຕ່ວ່າບໍ່ໄດ້ລົມນຳອ້າຍເພິ່ນພໍປານໃດ ເພາະວ່າເພິ່ນເປັນເຈົ້າພາບເນາະ ເພິ່ນຕ້ອງນັ່ງຢູ່ທາງໜ້າ ໃກ້ພະອາຈານພຸ້ນ ຕ້ອງລົມນຳຄູບາອາຈານຫຍັງເພິ່ນນະພີ່ນ້ອງ ຕາມພາສາເຈົ້າພາບຫັ້ນແຫຼະໄປ. ນີ້ແມ່ນບ້ານນາແຄໃນປັດຈຸບັນເດີພີ່ນ້ອງເດີເນາະ ໝູ່ບ້ານນາແຄ ເມືອງໄຊທານີໃນປັດຈຸບັນ ເປັນໝູ່ບ້ານໜຶ່ງທີ່ກວ້າງໃຫຍ່ເລີຍເດ້ເນາະ ມີຊາຍແດນຕິດກັບບ້ານໄຊເນາະ ບ້ານດອນໂໜນຫຍັງປະມານນີ້. ທົ່ງນາກໍມີໜ້ອຍດຽວແລ້ວເນາະ ແຕ່ກີ້ນີ້ມັນນາຫຼາຍຂະໜາດແຫຼະຢູ່ເຂດນີ້ນະ. ນີ້ແມ່ນບິນໂດຣນເບິ່ງບໍລິເວນອ້ອມແອ້ມວັດນະພີ່ນ້ອງ ມີໂຮງທານຫຍັງຈົບເຈືອ. ຄົນເຂົ້າຮ່ວມງານກໍຫຼວງຫຼາຍເນາະ. ເອົາ ດຽວບ່າວຄຳພາໄປເລາະສຳຫຼວດບັນຍາກາດບຸນກະຖິນຍາມເຊົ້າທີ່ວັດນາແຄທົ່ງ ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນນະພີ່ນ້ອງ. ໄປກັນຕໍ່ ໄປ. ສະບາຍດີຕອນເຊົ້າຈາກວຽງຈັນນະພີ່ນ້ອງ. ມື້ນີ້ໄປໃສ່ບາດເນາະ ສືບເນື່ອງຈາກມື້ວານນີ້ແມ່ນໄປເບິ່ງເພິ່ນເປົ່າແຄນເນາະ ຕັ້ງກອງກະຖິນອີ່ຫຍັງຫັ້ນນະພີ່ນ້ອງ. ມື້ນີ້ຢູ່ທີ່ໄຟແດງດອນນູນເດີເນາະ ລ້ຽວຊ້າຍ ໄຟແດງດົງໂດກຊັ້ນເນາະ ລ້ຽວຊ້າຍໄປ ມຊ ເນາະ ໄປສີເກີດ ໄປຊື່ດອນນູນເນາະ ລ້ຽວຂວາໄປກິໂລເມດສາຍໃຕ້ ໄປທ່ານາແລ້ງພຸ້ນແຫຼະ. ຕອນນີ້ເວລາປະມານ 7 ໂມງຍັງ 12 ນາທີເນາະ ບ່າວຄຳມາຮອດໄຟແດງດົງໂດກ. ດຽວເຂົ້າໄປຕໍ່ຢູ່ທີ່ບ້ານນາແຄພຸ້ນເດີພີ່ນ້ອງເນາະ. ພໍດີອ້າຍເພິ່ນມາປະມານ 7 ໂມງ 7 ໂມງເຄິ່ງເນາະ ເລີ່ມໃສ່ບາດເນາະ ປະມານຫັ້ນ. ໄປເບິ່ງນຳກັນວ່າເປັນຈັ່ງໃດພີ່ນ້ອງເອີຍ. ບ່າວຄຳກໍມາຖ່າຍຄລິບໜ້ອຍໜຶ່ງ ພໍໄດ້ເບິ່ງນຳກັນ. ເອົາ ຄລິບນີ້ບ່າວຄຳຈະເລືອກເຂົ້າທາງເອກແມວນ້ຳນະພີ່ນ້ອງ. ນີ້ເພິ່ນຂຽນປ້າຍໄວ້ຢູ່ ແຕ່ວ່ານ້ອຍເນາະ ບໍ່ໃຫຍ່ຫຼາຍ. ຂະບວນແຫ່ບຸນມະຫາກະຖິນສາມັກຄີມິດຕະພາບລາວເຢຍລະມັນ ທີ່ວັດທົ່ງນາແຄ ວາລາມ ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນນະພີ່ນ້ອງ. ໄປເບິ່ງນຳກັນເນາະ. ປ້າຍເພິ່ນມີຢູ່ນະ ຖ້າຜູ້ໃດສັງເກດດີໆ ຈະຊິເຫັນນະພີ່ນ້ອງ. ຖ້າຂີ່ລົດໄວແລ້ວຈົບຂ່າວ ເພາະວ່າໂຕໜັງສືນ້ອຍ ແລ້ວກໍປ້າຍນ້ອຍແດ່ເນາະ. ມື້ວານນີ້ເຂົ້າທາງດອນນູນບ້ານໄຊນະພີ່ນ້ອງ, ມື້ນີ້ເຂົ້າທາງເອກແມວນ້ຳ. ແຕ່ມື້ວານຂາກັບຫັ້ນອອກທາງຕະຫຼາດນາແຄນ້ອຍຫັ້ນກໍໂອເຄຢູ່ເນາະ, ຢູ່ກາຍຄິວລົດສາຍໃຕ້ໄປໜ້ອຍໜຶ່ງຫັ້ນ. ໄປເນາະ ໄປເບິ່ງນຳກັນນະ ເສັ້ນທາງຈະເປັນຈັ່ງໃດ ກ່ອນເຂົ້າໄປຮອດວັດ. ກໍມີຮ້ານກ້ອຍປານາແຄຫຍັງກໍ ທາງເບຕົງຈົກເຈືອເດີພີ່ນ້ອງເດີ ເຂົ້າທາງເສັ້ນນີ້ ລຸ້ນໄປນຳກັນເນາະ. ອັນນີ້ແມ່ນເອກແມວນ້ຳນະພີ່ນ້ອງ ເປັນເຈັດສະກີ. ໂອ້ ດຽວນີ້ເພິ່ນເປີດບໍ່ເນາະ ໜອງປາກວ້າງໃຫຍ່ເດ້ ເອກແມວນ້ຳນີ້. ນາກໍຍັງເຕັມຢູ່ເດເນາະ ເພິ່ນກໍຍັງກ່ຽວເຂົ້າຢູ່ນີ້. ນີ້ ກົ້ມກ່ຽວ ກົ້ມກ່ຽວຢູ່ຫັ້ນເດ້ພີ່ນ້ອງ. ສ່ວນຫຼາຍມາກ່ຽວແບບນີ້ນີ້ແມ່ນຈະເປັນເຈົ້າຂອງນາເນາະ ມາເຊົ້າແດ່. ຜູ້ໃດທີ່ເພິ່ນຈ້າງກໍມາເອົາ ມາຕົງເວລາເນາະ ມາ 8 ໂມງຫັ້ນແຫຼະ ຕາມໂມງທົ່ວໄປເນາະ ໂມງເຮັດວຽກນະ. ເຈົ້າຂອງນາກໍຕ້ອງມາກ່ອນ ເພື່ອໄດ້ໜ້ອຍໜຶ່ງກໍເອົາຊີ້ນະເນາະ. ໂອ້ ທາງມາບໍ່ແມ່ນງ່າຍເດ້ພີ່ນ້ອງ ເຂົ້າທາງເອກແມວນ້ຳນີ້ກໍໄດ້ ຂຶ້ນພູລົງຫ້ວຍເດ້ນີ້ ຂຸມຫັ້ນນະ ຄວາມໝາຍ. ທົ່ງນາບ້ານນາແຄ ເປັນຫຍັງຮ້ອງນາແຄ ຕົ້ນດອກແຄຢູ່ທົ່ງນາຫຼາຍບໍ່ເນາະ? ບ່າວຄຳເຫັນນີ້ກະ ຕົ້ນດອກແຄກະຊະຢູ່ຕາມກາງນາເດ້ພີ່ນ້ອງເດ້ເນາະ. ດອກແຄມັນຍາມນີ້ກຳລັງບານບໍ່ເນາະ ດອກແຄກໍໄດ້. ເດ້ເນາະ ສີ່ຫ້າຕົ້ນໃຫຍ່ຢູ່ກາງນາ. ຕູດໄປນຳກັນ ດຽວກໍຮອດວັດແລ້ວນະພີ່ນ້ອງ. ໂອ້ ສະມາຊິກຈະມາຫຼາຍແທ້ ຊິບໍ່ສວບຂາຊະບໍ່ນີ້ນະເນາະ. ບ້ານນາແຄເດີພີ່ນ້ອງ ໂຮງຮຽນປະຖົມຂອງເພິ່ນເນາະ. ຍາມເຊົ້າກໍຊິປະມານນີ້ເນາະ ເສັ້ນທາງມາກໍຢາງແດ່ ແດງແດ່ ປົນໆກັນໄປເນາະ ໃນທາງເຂົ້າວັດເພິ່ນ. ແຕ່ວ່າເຂົ້າໄດ້ສອງທາງພີ່ນ້ອງເນາະ ໄປທາງໜ້າ ເຂົ້າທາງປະຕູໂຂງໃຫຍ່ນີ້ກໍໄດ້. Heineken Open Your World. ໂອ້ ປະຕູໂຂງໃຫຍ່. ບ້ານນາແຂ ກຳລັງສ້າງຢູ່ນະພີ່ນ້ອງ ຍັງບໍ່ແລ້ວຄັກເທື່ອ. ໃດກໍວ່າຊິຕັ້ງປະຄອງປະທັບບຸນ ຢ່າໃຫ້ສູນຄວາມຫວັງລະຫວ່າງມາງານນີ້ ຝູງສະຕີສາວ ຊອກຈອດລົດກັນບໍ່ຄັນກໍໄດ້ ພວກທີ່ຢືນຢູ່ເປັນຊຸມຢູ່ທາງມຸມ ພີ່ນ້ອງເດີ ມື້ນີ້ເພາະວ່າລໍຖ້າ ຝົນຕົກລົງພີ່ນ້ອງເນາະ ຄຳລຽນ ເພາະວ່າເມື່ອວານນີ້ກໍຖືວ່າໄດ້ສູດປະລິດຕາມົງຄຸນໄປແລ້ວ. ນີ້ເຮົາ ຝົນຕົກລົງໜ້ອຍໜຶ່ງ ບາດຢາດນ້ຳເນາະ ຊ່ວງ 7 ໂມງປາຍໜ້ອຍໜຶ່ງເນາະ ແຫ່ກະຖິນເດ້ພີ່ນ້ອງ ເພື່ອເປັນກຸສົນຜົນບຸນຄ້ຳຊູການເຮັດບຸນກະຖິນນີ້ ມັນເປັນ ເຂົາເວົ້າວ່າເລື່ອງສ້າງ ມີສ້າງກຸຕິບໍ່ ສ້າງສິບບໍ່ ສ້າງ ແຂກຄົນກຳລັງມານະພີ່ນ້ອງເນາະ ທີ່ວັດວາອາຮາມເພິ່ນຂາດເພິ່ນເຂີນ ເພິ່ນກໍໄດ້ຮ່ວມຊຸມນຸມກັນ ເພາະວ່າ ອາກາດດີ ວຽງຈັນເຮົາ ມື້ວານນີ້ທີໜຶ່ງທີສອງເນາະ ໂອເຄ ບັນຍາກາດດີ ຈັກໜ້ອຍນີ້ນະ ແລ້ວບຸນທາດຫຼວງນີ້ກໍເບິດແລ້ວນີ້ ຕໍ່ໄປກໍແມ່ນເປັນຜ້າປ່າເດ້ບັດນີ້ພີ່ນ້ອງ ເປັນຜ້າປ່າເດ້ບັດນີ້ ຜ້າປ່າສາມັກຄີ ເພາະວ່າກະດິນເພິ່ນກຳນົດໄວ້ຢູ່ໃນໄລຍະເດືອນໜຶ່ງ ເດືອນໜຶ່ງ ນັບແຕ່ມື້ແຮມມາຮອດມື້ແຮມຂອງມື້ນີ້ແຫຼະ 15 ມື້ນີ້ກໍເຂົ້າຢູ່ໃນ 12 ຄ່ຳແລ້ວເດ້ມື້ນີ້ນະ 12 ຄ່ຳວັນອາທິດແລ້ວເດ້ ຖືວ່າບຸນທາດຫຼວງເຮົາກໍເລີ່ມແລ້ວເດີພີ່ນ້ອງເດີ ນັບແຕ່ວັນທີ 1 ແຕ່ມື້ວານນີ້ເພິ່ນກໍເປີດເປັນທາງການແລ້ວ ນັ່ງຫຼິ້ນໜ້ອຍໜຶ່ງພີ່ນ້ອງເນາະ ຊ່ຳຊາອ້າຍເພິ່ນມາເນາະ ຄູບາອາຈານກຳລັງສັນຈັງຫັນຢູ່ເນາະ ຕອນນີ້ ເຮົາກໍໄດ້ພ້ອມ ບ່າວຄຳກໍຕຽມແນວມາໃສ່ບາດໜ້ອຍໜຶ່ງ ຢູ່ ນະ ພໍໄດ້ຮ່ວມບຸນຮ່ວມກຸສົນນຳເພິ່ນເນາະ ມື້ນີ້ເພິ່ນເຮັດ ເພິ່ນກໍຕັ້ງບາດຢູ່ຫັ້ນນະພີ່ນ້ອງ ຢູ່ທາງໜ້າເຂົ້າຫໍແຈກນີ້ແຫຼະ ນີ້ກໍເປັນບັນດາໂຮງທານເນາະ ອະນຸໂມທະນາບຸນ ບັນດາໂຮງທານ ເພິ່ນ ແມ່ເຖົ້າຫຼ້າ ແລະກໍແມ່ເຖົ້າສີ ມີເຂົ້າຈີ່ເນາະ ມາຈາກນະຄອນຫຼວງພະບາງ ມີເຂົ້າຈີ່ ມີ ອະນຸໂມທະນາບຸນ ຍຳສະຫຼັດພີ່ນ້ອງ 100,000 ກີບ ເຂົ້າຈີ່ ຍຳສະຫຼັດເນາະ ນ້ຳດື່ມຄົບຮ້ານເລີຍນະ ແມ່ຄ້າມາແຕ່ເຊົ້າພີ່ນ້ອງ ມາຕຽມເຄື່ອງຕຽມຂອງເນາະ ສາທຸ ຮັບພອນເດີ ແມ່ເດີ ສຸຂີ ທີຄາຍຸໂກ ນ້ຳຫວານກໍມີເນາະ ນ້ຳຫວານ ເຂົ້າຈີ່ ໝີ່ກ້ຽວ ໂອ້ ຫຼາຍອັນຫຼາຍແນວເລີຍຢູ່ນີ້ ແນວຢູ່ແນວກິນນີ້ມັນເຕັມເລີຍນະພີ່ນ້ອງ. ເຂົ້າຈີ່ໃສ່ນົມເນາະ ກາເຟ ດຽວແວ່ຊີມເພິ່ນເນາະ ຖ່າຍຄລິບກັນໜ້ອຍໜຶ່ງ. ນ້ຳເຕົ້າຫູ້ນີ້ກໍມີນະພີ່ນ້ອງ ນ້ຳເຕົ້າຫູ້ ຂອງກິນສຸກທາດຫຼວງເນາະ ເອົາ ເພິ່ນກໍເຂົ້າມາຮ່ວມຢູ່ໃນໂຮງທານນີ້ນະພີ່ນ້ອງ. ຮ້ານບັນກວນກໍເຂົ້າຮ່ວມນະພີ່ນ້ອງ ໃໝ່ໆສົດໆ ເຮັດພ້ອມເສີບເລີຍນີ້. ອໍ ນີ້ແມ່ນຫຍັງອັນນີ້? ນີ້ກໍບັນກວນອີກເນາະ ບັນກວນ ພໍ່ບັນກວນພີ່ນ້ອງ ມີກາເຟຫຍັງພ້ອມ ຈົບເຈືອເນາະ. ເຂົ້າຈີ່ນີ້ກໍຫຼາຍສັດທາແຮງພີ່ນ້ອງເນາະ ແນວປຸງງ່າຍເຮັດງ່າຍວ່າຊັ້ນຊະເນາະ ເຂົ້າຈີ່ນະ. ນີ້ ອັນນີ້ແມ່ນກຸຕິເຮືອນນອນຂອງຄູບາອາຈານເນາະ ພະເນນຕ່າງໆ ວັດບ້ານນາແຄ. ຄູບາອາຈານກຳລັງສັນຢູ່ເນາະ ນີ້ກໍໄດ້ ເພິ່ນສັນຈັງຫັນຕອນຊ່ວງເຊົ້ານະພີ່ນ້ອງ ປະມານ 11 ໂມງສັນເພນຕໍ່ ປະມານຫັ້ນ ສັນສອງຄາບເນາະ. ຖືວ່າຄົນມາຮ່ວມງານກໍກຳລັງຫຼັ່ງໄຫຼເຂົ້າມານະພີ່ນ້ອງ ກຳລັງຫຼັ່ງໄຫຼເຂົ້າມາພາຍໃນງານ. ດຽວບ່າວຄຳຊີມກາເຟກ່ອນຊະເນາະ ຊີມກາເຟກ່ອນ. ກໍໄດ້ຕັ້ງຈິດຕັ້ງໃຈສ້າງສົມຄຸນງາມຄວາມດີ ສ້າງບຸນຍາບາລະມີໄວ້ ສຳລັບບຸນ ດຽວໃຫ້ເພິ່ນສົ່ງໃຫ້ເດີ ແນະນຳເພິ່ນແດ່ເດີ ມີແຕ່ລະສີ ທາງສະມາຄົມມິດຕະພາບລາວເຢຍລະມັນ ຂອງ ມິລາໂຄລາວ ອະດີດ ນັກສຶກສາລາວຈາກເຢຍລະມັນ ນຳພາທາງໂດຍທ່ານປະລິນຍາເອກຄຳລຽນ ທ່ານນາງນັດດາ ພົນເສນາ. ສະບາຍດີ ອັນນີ້ແມ່ນຫຍັງເດເຈົ້າ? ຈັນທະບູນ ແກ້ວ ລາເຕ້ ທ່ານນາງວຽງຄຳ. ກໍມີສອງຢ່າງເນາະ. ໂດຍ ເອົາ ແລ້ວກໍກາເຟ ເອົາແທນຄຳມີ ທ່ານ ນີ້ຂໍຈອງ ດອກເຕີ ນາງອຳມາລາ ຊີມ ຄຳແລ້ວ ຊີມກາເຟຍາມເຊົ້ານະພີ່ນ້ອງ ແກ້ວ ວົງສຸທີ ກາເຟຄາປູຊິໂນ ຄະນະນັກສຶກສາ ຂອງມິລາໂຄລາວຄອຟຟີເນາະ. ໃນມິດຕະພາບ ຄົນໜຶ່ງເດີ ລາວເຢຍລະມັນ ແລ້ວກໍປະກອບດ້ວຍກົມການຈັດຕັ້ງບ້ານ ເຖົ້າແກ່ໃນວົງເປັນຍອດ ໄວ້ນີ້ໄດ້ບໍ່? ເອົາໄວ້ນີ້ໄດ້ບໍ່? ມັນຈະບໍ່ຄວ່ຳບໍ່ເນາະ? ທີ່ໄດ້ພ້ອມພຽງແຮງໃຈ ໂອເຄ ຂອບໃຈ ມະຫາກະຖິນສາມັກຄີຂຶ້ນ ຢູ່ທີ່ວັດທົ່ງນາແກວະນາຮາມ ເຮົາກໍມານັ່ງ ບ້ານນາແກ ເມືອງໄຊທານີ ນະຄອນຫຼວງວຽງຈັນ ຖ້າເພິ່ນທຳພິທີນະພີ່ນ້ອງ ນັ່ງກິນກາເຟແຊບໆກ່ອນຈັກບາດໜຶ່ງ ແລ້ວຈຶ່ງວ່າກັນ ພະອາຈານເຈົ້າອາວາດເຈົ້າຄະນະສົງເພິ່ນໄດ້ແຈ້ງລາຍລະອຽດກ່ຽວກັບ ດ້ານຫຼັງກໍເປັນໂຮງຄົວນະພີ່ນ້ອງ. ຫຼັງຈາກນັ້ນກໍຈະເປັນພິທີໃສ່ບາດເນາະ ໃນສ່ວນຂອງ ຈັດອາຫານໃຫ້ເຈົ້າພາບເນາະ ແລ້ວກໍຄູບາອາຈານ ເພື່ອວ່າບຸກຄົນມາ ສັດທາອອກຕົນຍາດໂຍມມາຫຼວງຫຼາຍ ອາດຈະແອອັດ ອາດຈະບໍ່ຖ້ວງບໍ່ທັນ ເຈົ້າພາບເພິ່ນກໍກຳລັງກິນເຂົ້າເນາະ ມາສ່ວນໜຶ່ງ ຜູ້ໃດມາຮອດມາເຖິງແລ້ວກໍໃສ່ເລີຍເນາະ ໃນສ່ວນຂອງຄະນະເຈົ້າພາບເພິ່ນເນາະ ເຂົ້າເຊົ້າ ລໍຖ້າຜູ້ແລກເນາະ ເລີ່ມໄຫວ້ພະສະມາທານສິນ ກ່າວຄຳຖວາຍທານຕ່າງໆເນາະ ເພິ່ນຈະໄດ້ໄປ ຕົ້ນກະຖິນ ກ່ອນໄທຍະທຳໃສ່ບາດເນາະ ຕຽມມາຢູ່ນີ້ພີ່ນ້ອງ ຕົ້ນກະຖິນ ແລ້ວກໍອະນຸໂມທະນາບຸນນຳສັດທາຄອບຄົວແມ່ ຊື່ຈັ່ງໃດເນາະ? ແມ່ຈັນເພັງ ພ້ອມລູກຫຼານ ໂມທະນາປັດໄຈ 50,000 ກີບ. ອໍ ສາທຸ ຈະໄດ້ມາສູ່ສາລາໂຮງທຳ ຕຳໝໍ້ນ້ອຍນະພີ່ນ້ອງ ແຊບໆເລີຍ. ແຂກຄົນກຳລັງເຕົ້າໂຮມກັນມາ 7 ໂມງປາຍ ຕອນນີ້ 7 ໂມງປາຍ ຄົນກຳລັງຄ່ອຍທະຍອຍກັນເຂົ້າມາເນາະ. ເພາະວ່າກະຖິນນີ້ຈະບໍ່ໄດ້ຖວາຍສະເພາະເຈົ້າຕົງເດ້ ສັດທາຍາດໂຍມເນາະ ເອົາມາວາງໄວ້ທ່າມກາງລະຫວ່າງສົງກ່ອນ ໃຫ້ສົງພິຈາລະນາອົງໃດທີ່ສົມຄວນຮັບ ເນາະ. ນີ້ເພິ່ນກໍກຳລັງຕຽມຈືນຂະໜົມຄູ່ນະພີ່ນ້ອງ ຂະໜົມຄູ່ ຂະໜົມອຶ່ງ ຈືນສົດໆຢູ່ນີ້ນະ ເຕັມເນາະ. ເປັນມື້ວັນທິດແດ່ພີ່ນ້ອງເນາະ ວັນທີ 2 ເປັນມື້ວັນທິດແດ່ ຄົນກໍເລີຍມາຫຼາຍພໍສົມຄວນເນາະ. ຫໍ່ສົດໆເນາະ ຫໍ່ສົດໆ ຢາຍສົດໆ. ເຕັມພີ່ນ້ອງ ຄົນເຂົ້າມາຮ່ວມງານຕັກບາດຢາດນ້ຳແຫ່ກະຖິນ. ວົງພະໄຊ ນາງບຸນຖົງ ວົງພະໄຊ ພ້ອມດ້ວຍລູກຫຼານຍາດຕິພີ່ນ້ອງ ຫຼາຍອີ່ຫຼີເນາະ ເປັນນ້ຳດື່ມ 20 ແພັກ ແລ້ວກໍພວກເຂົາເນາະ ພັດຕາຫານໃນຕອນເຊົ້າຂອງມື້ນີ້ ກໍຂໍໃຫ້ຄອບຄົວເພິ່ນປັບປຸງສຸກເຢັນ ກິນຢ່າບົກ ທຸກຢ່າບາງ ຄ້ຳຄູນໜູນສົ່ງ. ໂອ້ ບຸນຄ້ຳນຳສູ່ຢູ່ດີເປັນສຸກເດີ ປັບປຸງສົມເດັດ ສຸຂະພາບເຂັ້ມແຂງ ຢູ່ດີມີແຮງ ຂໍໃຫ້ຜ່ານມານຢ່າມີ ໂຊກລາບລ່ຳລວຍໝັ້ນຍືນ ໝັ້ນຍືນເດີ ສາທຸ ສາທຸ. ຜູ້ໃດບໍ່ທັນມີວຽກກໍຖ້າເພິ່ນອັນນັ້ນກ່ອນ ແລ້ວຈຶ່ງໃສ່ນຳຫຼັງກໍໄດ້ເນາະ ນະ. ພາກັນມາໃສ່ບາດຍາມເຊົ້ານະ ພຸ້ນນະພີ່ນ້ອງ ຜູ້ຍິງກຳໜຶ່ງ ຜູ້ຊາຍກຳໜຶ່ງ. ກໍສຳລັບສັດທາຍາດໂຍມ ຜູ້ໃດທີ່ມີເຈດຕະນາສັດທາແລ້ວກໍຈະເລີນພອນເຂົ້າມາເດີ ຈະເລີນພອນຂຶ້ນມາເທິງໆ. ຄົນເຂົ້າຮ່ວມງານຫຼາຍພີ່ນ້ອງເອີຍ ຕາມທີ່ເຫັນນຳກັນເລີຍ. ອັນນີ້ເວລາປະມານ 8 ໂມງຍັງໜ້ອຍໜຶ່ງນະພີ່ນ້ອງ. ຂໍອະນຸໂມທະນາບຸນນຳຄະນະພະນັກງານຈາກບ້ານໂພນພະເນົາເນາະ. ຕົ້ນກະຖິນຢ່າງພ້ອມດ້ວຍນີ້. ສູນພັດທະນາສີມືແຮງງານ ໂມທະນາມີທັງຄອບຄົວພໍ່ອອກຄຳພອນ ແມ່ອອກຄຳດູ ໂມທະນາປັດໄຈ 50,000 ກີບ ຄອບຄົວພໍ່ອອກຈັນທາ ແມ່ອອກຈັນສະແຫວງ ໂມທະນາປັດໄຈ 50,000 ກີບ. ແມ່ອອກ ຄອບຄົວປ້າດວງເນາະ ແມ່ອອກດວງເນາະ ໂຮງທານນຳນີ້ເນາະ ໂມທະນາປັດໄຈ 100,000 ກີບ ສາທຸ. ດຽວແວ່ເອົານ້ຳກ່ອນພີ່ນ້ອງເນາະ ເອົາ ນ້ຳ. ໂມທະນາບຸນນຳຄອບຄົວແມ່ອອກ ພູປະເສີດ ບຸດສະບາ ບ້ານນາແຄ ໂມທະນາປັດໄຈ 100,000 ກີບ ສາທຸ. ນ້ຳກັບຍຳສະຫຼັດນະພີ່ນ້ອງ. ໂອ້ ຫຼາຍ ມາເລີຍກໍໄດ້ເນາະ ມາ ສາທຸ ບຸນຄ້ຳນຳສູ່ເດີ. ໂຮງທານ 10 ກວ່າຮ້ານເນາະ. ແມ່ອອກ ວົງແສງ ໂມທະນາປັດໄຈ ກາເຟບູຮານກໍມີເນາະ ກາເຟເຄື່ອງຈັກກໍມີ ສາທຸ ເຕັມຢູ່ນີ້. ບຸນຄ້ຳນຳສູ່ເດີ ເຈົ້າພາບເຈົ້າສັດທາ ບໍ່ທ່ວງບໍ່ທັນ ຂໍອະໄພນຳເດີແມ່. ນີ້ແມ່ນຫຍັງບໍ່ນີ້ ນ້ຳຫວານບໍ່ເນາະອັນນີ້? ແມ່ອອກຂຽນຄຳ ແສງມະນີ ພ້ອມຄອບຄົວ. ໃສ ມາຖ່າຍຮູບແມ່ ມາຖ່າຍ ຮູບລົງເຟສກໍໄດ້ ຖ່າຍລົງເຟສ ຖ່າຍລົງເຟສ. ໂອ້ ນ້ຳຫວານແຊບໆ ຄອບຄົວພໍ່ອອກ ນ້ຳ ຊຽນບໍ່ນີ້ ນ້ຳຫວານສາຄູເນາະ. ນ້ຳຫວານເດີ ນ້ຳຫວານ ນ້ຳຫວານແມ່ຕູ້ຕານ ນ້ຳຫວານຕູ້ຕານ. ຢູ່ບ້ານໃດແມ່? ບ້ານນາແຄ ບ້ານນາແຄເນາະ. ໂອ້ ຊຽນນິດເນາະ. ໂດຍ ໂດຍ ພົມມະນີ ພົມມະນີ ພ້ອມຄອບຄົວ ໂມທະນາປັດໄຈ 50,000 ກີບ ສາທຸ. ນ້ຳຫວານ ນ້ຳຫວານແມ່ຕູ້ຕານ ບ້ານນາແຄນະພີ່ນ້ອງ. ແມ່ອອກຈັນງາມ ໂມທະນາປັດໄຈ 100,000 ກີບ. ບໍ່ຮູ້ ບໍ່ແມ່ນ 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 ເພິ່ນຕ້ອງມາຮ່ວມບຸນເນາະ. ໂດຍ ໂດຍ ອັນນີ້ມານຳອ້າຍເພິ່ນໜ້ອຍໜຶ່ງ. ສາທຸ ຄົນຢູ່ ແມ່ອອກ ຄົນຢູ່ ສັງວານ ປະຕູໄຊພຸ້ນ 200,000 ກີບ ສາທຸ. ນ້ຳຫວານ ນ້ຳຫວານສີ ແມ່ອອກໄຫຼຄຳ ນ້ຳຫວານສາຄູສີ່ຫ້າຢ່າງ ລອດຊ່ອງກໍມີນະພີ່ນ້ອງ. ໂອ້ ຫຼາຍອັນຫຼາຍແນວ ສາທຸ. ເອົ້າ ໂຮງທານ ຫຼາຍອັນຫຼາຍແນວເລີຍ ຂອງຫວານຂອງຄາວເນາະ ຄົບ ຄອບຄົວຢູ່ດີມີສຸກ ຢູ່ເຢັນເປັນສຸກ ໂຊກລາບລ່ຳລວຍ ກິນຢ່າບຸກ ຈຸກຢ່າບາງ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນທຸກທ່ານທຸກຄົນເທີ້ນ. ສາທຸ. ຄົນມາຫຼາຍອີ່ຫຼີພີ່ນ້ອງ ບໍ່ຂາດສາຍເລີຍເນາະ. ມາຮອບນີ້ຖືວ່າເຕັມເລີຍເດ້ ມາຮອບນີ້. ສາທຸເນາະ. ສຽງກໍບໍ່ຊັດບໍ່ແຈ້ງສ່ຳເນາະ ແມ່ອອກເນາະ. ແມ່ອອກໄມມອນ ພ້ອມຄອບຄົວ ບ້ານນາແຄ ໂມທະນາປັດໄຈ 100,000 ກີບ ສາທຸ. ບຸນຄ້ຳນຳສູ່ເດີ ເຈົ້າພາບເຈົ້າສັດທາ ຮ່ວມໂມທະນາບຸນມາແລ້ວເນາະ. ສ່ວນຫຼາຍກໍເປັນຜູ້ໃຫຍ່ນະພີ່ນ້ອງ ເດັກນ້ອຍ ອະນຸໂມທະນາບຸນນຳຄອບຄົວພໍ່ອອກທີລະວັນ ແມ່ອອກສຸພາວັນ ບ້ານນາແຄ ໂມທະນາປັດໄຈອີກ 300,000 ກີບ ສາທຸ. ບຸນຄ້ຳນຳສູ່ເນາະ ມາໄກເພິ່ນກໍເນາະ ເດີນທາງມາຈາກປະເທດໄທ ເພື່ອມາຮ່ວມບຸນບ້ານເກີດເມືອງນອນ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຢູ່ຊຸ່ມກິນເຢັນ ໂຊກລາບລ່ຳລວຍໝັ້ນຍືນ ໝັ້ນຍືນເດີ ທາງຄອບຄົວຂອງທີລະວັນ ແມ່ອອກສຸພາວັນເພິ່ນເນາະ. ມາສ່ອງເບິ່ງໜ້ອຍໜຶ່ງພີ່ນ້ອງ ທຸກຄອບຄົວ ສ່ອງທາງດ້ານໃນເບິ່ງໜ້ອຍໜຶ່ງ ທີ່ໄດ້ມາຮ່ວມບຸນກໍດີ ທີ່ໄດ້ມີສ່ວນຮ່ວມແຫ່ງບຸນນີ້ກໍດີເນາະ. ກໍຂໍໃຫ້ເຮົາທ່ານທັງຫຼາຍ ເປັນຜູ້ສຸກສົມຫວັງ ແລະ ຈະມີປະສົບຜົນສຳເລັດໃນສິ່ງທີ່ປາດຖະໜາທຸກສິ່ງທຸກປະການເນາະ. ຕົ້ນກະຖິນນີ້ແມ່ນເຕັມເລີຍພີ່ນ້ອງເອີຍ ລຽນສັບລາບຢູ່ພາຍໃນສາລາຫໍແຈກເລີຍເນາະ. ຂອງໄມນູນ ບ້ານນາແຄ ໂມທະນາປັດໄຈອີກ 100,000 ກີບ ຂອບຄຸນເນາະ ຂອບຄຸນເດີ ໂຊກລາບລ່ຳລວຍ ໝັ້ນຍືນ ໝັ້ນຍືນເນາະ. ອາຈານເພິ່ນກໍຖ້າອ່ານສັດທາປັດໄຈເນາະ ແລ້ວກໍເວົ້າເລື່ອງ ຂໍອະນຸໂມທະນາບຸນນຳພະອາຈານທີ່ເພິ່ນໄດ້ຮັບຕໍ່ຍອດ ການສ້າງນ້ຳກະທຳບຸນ ຮັບໂມທະນາທານຈາກກອງຕົນຍາດໂຍມຜູ້ສາຍບຸນສາຍສັດທາທັງຫຼາຍມື້ນີ້. ຂ້ານ້ອຍຕາງໜ້າພະອາຈານສີເມືອງແສນບຸນຕະລາດ ເຖິງພ້ອມດ້ວຍຄະນະ ຈະເລີນພອນ ພໍ່ອອກ ບອກຊື່ທ່ານພະອາຈານໄດ້ເລີຍເນາະ. ພໍ່ອອກອຸດ ພ້ອມດ້ວຍຄອບຄົວ ໄດ້ຖວາຍປັດໄຈຈຳນວນ 100,000 ກີບ ສາທຸ. ໃນຂະນະນີ້ເນາະ ອອກຕົນຍາດໂຍມຜູ້ທີ່ມາຮອດແລ້ວ ໃຫ້ຈະເລີນພອນໃສ່ບາດໄດ້ເດີແມ່ເດີ ເພື່ອບໍ່ໃຫ້ຊ້າຕໍ່ການໃສ່ບາດຢາດນ້ຳ. ແມ່ອອກ ຂໍຊື່ແດ່ແມ່ອອກ. ບອກວົງນ້ຳບໍ່ເປັນຫຍັງເນາະ ຢູ່ທີ່ອອກຕົນຍາດໂຍມທັງຫຼາຍທີ່ໄດ້ມາຮ່ວມງານ ແລະ ກໍໄດ້ຖວາຍປັດໄຈພ້ອມພຽງກັນ ໃນມື້ນີ້ເນາະ ເຮົາຈະໄດ້ມາສ້າງບຸນສ້າງຄຸນງາມຄວາມດີ ດັ່ງທີ່ພະອາຈານເພິ່ນໄດ້ຈັດໄວ້. ອາຈານ ຂໍອະນຸໂມທະນາບຸນນຳແມ່ອອກ ແມ່ອອກ ລູກຄ້ານີ້ແມ່ນເຕັມພີ່ນ້ອງ ລູກຄ້ານີ້ເຕັມງານເລີຍ. ນາງພອນເພັດ ພ້ອມດ້ວຍຄອບຄົວ ໄດ້ຖວາຍປັດໄຈ 300,000 ກີບ. ຂໍອະນຸໂມທະນາບຸນນຳແມ່ອອກຄຳໄພ ພ້ອມດ້ວຍຄອບຄົວ ໄດ້ຖວາຍປັດໄຈ ດຽວຖ້າຕອນເພິ່ນແຫ່ປາສາດເທິງນະພີ່ນ້ອງ ສາທຸ ບ່າວຄຳ ແຫ່ກະຖິນຊະດອກເນາະ ບໍ່ແມ່ນແຫ່ປາສາດເທິງ ແຫ່ກະຖິນ ສີຈະເລີນ ພ້ອມດ້ວຍຄອບຄົວ ໄດ້ຖວາຍປັດໄຈ 100,000 ກີບ ຂໍອະນຸໂມທະນາບຸນນຳຄອບຄົວຂອງແມ່ອອກລັດດາວັນ ພ້ອມດ້ວຍຄອບຄົວ ໄດ້ຖວາຍປັດໄຈຢູ່ 500,000 ກີບ ສາທຸ ຂໍອະນຸໂມທະນາບຸນນຳຄອບຄົວຂອງເປົາມີ ສີວິລາ ພ້ອມດ້ວຍຄອບຄົວ ໄດ້ຖວາຍປັດໄຈຢູ່ 200,000 ກີບ ສາທຸ ຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກບຸນຄຳ ພ້ອມດ້ວຍຄອບຄົວ ໄດ້ຖວາຍປັດໄຈຢູ່ 1 ລ້ານກີບ ສາທຸ ຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກແສງນະຄອນ ວໍລະຈິດ ພ້ອມດ້ວຍຄອບຄົວ ໄດ້ຖວາຍປັດໄຈ ອາຈານໄດ້ຮັບເປັນທີ່ຮຽບຮ້ອຍ 200,000 ກີບ ສາທຸ ຈື່ນໃໝ່ໆນະພີ່ນ້ອງ ຫຼາຍຮ້ານຄ້າແຮງ ຊັບຊາທ່າແຫ່ກະຖິນ ຖ່າຍໄປຖ່າຍມານີ້ແຫຼະເນາະ ເດ້ ກຳລັງຈື່ນຢູ່. ນີ້ເວລາພວກເຮົາສົມມາພາຄວາມ ເພື່ອໃຫ້ເປັນພິທີໃນການຮັບແມ່ພິກຸນ ຂອງຕາງໜ້າພິທີກອນ ຕາງໜ້າຄະນະສົງ ຕາງໜ້າເຈົ້າທີ່ການວັດ ຂໍຈະເລີນພອນ ທ່ານ ປອ ຄຳຫຼຽນ ພ້ອມດ້ວຍທ່ານນາງ ລັດຕາ ລົດນີ້ກໍຫຼາຍແຮງນະພີ່ນ້ອງ. ທາງໂຮງຄົວເພິ່ນກຳລັງກຽມພາເຂົ້ານະພີ່ນ້ອງ ມີປີ້ງປາ ມີຂົ້ວດັກແດ້ ໄສ້ອົ່ວ ໄສ້ຫຍັງຄົບເຈືອເນາະ. ນີ້ ໂຮງຄົວຢູ່ຫຼັງສິມເລີຍພີ່ນ້ອງ ຂົ້ວຜັກ ລວກຜັກເນາະ. ເອົ້າ ໃສ່ບາດບ່າວຄຳກໍໄດ້ເນາະ ແຕ່ຄືຊິບໍ່ໄດ້ຖ່າຍດອກ ເພາະວ່ານັ້ນແດ່ເນາະ ບໍ່ມີຜູ້ໃດຈັບກ້ອງໃຫ້ແດ່ ປະມານຫັ້ນ. ໄປໃສ່ບາດກ່ອນບ່າວຄຳ. ຕັນສູງ ພະຈຳປາເນາະ ຮອງປະທານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ແລະ ກະປະທານທີ່ປຶກສາຄະນະ ອປສ ເມືອງໄຊທານີ ກໍໄດ້ເມດຕາມາແຕ່ເຊົ້າໆເນາະ ແລະ ກະຂໍອະນຸໂມທະນາບຸນໃນຄວາມເມດຕາຂອງພະເດດພະຄຸນໃນທ່ານ ຕື້ ເທບທອງຍົດເນາະ ຄະນະທີ່ປຶກສາ ຜູ້ມາຮ່ວມງານກໍເຕັມເລີຍພີ່ນ້ອງ ຕາມທີ່ເຫັນນຳກັນເລີຍ ເນາະ ພະເດດພະຄຸນທ່ານກໍເມດຕາມາຕັ້ງແຕ່ມື້ວານນີ້ ແລະ ກໍອະນຸໂມທະນາບຸນນຳພໍ່ແມ່ຄູບາອາຈານ ສະຫຼະເວລາມາໃຫ້ ສະຫຼະເວລາມາຮ່ວມ ອັນນີ້ກໍຍ້ອນບຸນຍາບາລະມີຂອງຄະນະເຈົ້າພາບເດີ ໃຫ້ເປັນຈິດໃຈພູມໃຈໄວ້ໂລດເນາະ ແຕ່ວ່າບຸນເຮົານີ້ລົ້ນຫຼາຍເນາະ ເຫຼືອລົ້ນແລ້ວເນາະ ເຫຼືອລົ້ນຫຼາຍ ເບິ່ງຕິລະ ມື້ນີ້ເບິ່ງທັງເທິງກໍເຕັມ ທັງລຸ່ມກໍເຕັມ ອັນນີ້ບາລະມີເຕັມປ່ຽມ ອຸດົມສົມບູນເນາະ ບໍ່ມີອັນໃດຕົກ ບໍ່ມີອັນໃດບົກຜ່ອງເລີຍ ສັດທາຍາດໂຍມເນາະ. ສະນັ້ນແລ້ວກໍຕອນນີ້ກໍລໍຖ້າເນາະ ລໍຖ້າທາງຄະນະກຳມະການເພິ່ນຈັດລຽງລຳດັບພິທີກ່ອນໜ້ອຍໜຶ່ງເນາະ ຖ້າເວລາເຮົາກໍລ່ວງເລີຍມາປະມານ 9 ນາທີເນາະ ຕອນນີ້ເນາະ ກໍໃນສ່ວນຂອງ ໃສ່ບາດກະຊິຊ້າເດີພີ່ນ້ອງເນາະ ຄົນຫຼາຍອີ່ຫຼີ ຄົນແຍ່ກັນໃສ່ເນາະ ຫຼາຍອີ່ຫຼີຄົນນະ 38 ອົງວ່າຊັ້ນເດ ອາຈານເພິ່ນວ່າ. ໃສ່ບາດແລ້ວນະພີ່ນ້ອງ ຄົນກໍຍັງສືບຕໍ່ມາເລື້ອຍໆເນາະ ບໍ່ໄດ້ມີທ່າທີວ່າຊິໜ້ອຍລົງເດ້ນີ້ ຕໍ່ແຖວໃສ່ບາດນີ້ກໍໄດ້ ຍາວຢູ່ພຸ້ນມາ. ດຽວນັ່ງຖ້າໃນພິທີເນາະ ໃຫ້ເພິ່ນແຫ່ກະຖິນອີ່ຫຍັງ ແລ້ວກະຄ່ອຍຈະເດີນທາງຕໍ່ນະພີ່ນ້ອງ ພາມາເບິ່ງງານບຸນທີ່ບ້ານເຮົາເນາະ ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ. ທີ່ຈິງມີວັດນາແຄກັບວັດທົ່ງນາແຄບໍ ປະມານນີ້ ປະມານນັ້ນ. ນີ້ ພາກັນມາໃສ່ບາດຢາດນ້ຳພີ່ນ້ອງ. ຄວາມສະຫງົບເນາະ ປະນົມມືໄຫວ້ສາທຸກັນພ້ອມກັນເນາະ ເປັນເວລາເປັນມົງຄຸນແລ້ວ. ສາທຸ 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 ອະນຸໂມທາມິ. ຂໍອະນຸໂມທະນາບຸນນຳທ່ານປະລິນຍາເອກ ຄຳລຽນ ພົນເສນາເນາະ ທີ່ໄດ້ໃຫ້ສັນຍານຄ້ອງ ເພື່ອເປັນນິມິດໝາຍອັນເປັນມົງຄຸນຍິ່ງ. ລຳດັບຕໍ່ໄປເນາະ ແມ່ກໍເຫັນຜູ້ສາວມານະພີ່ນ້ອງ. ພີ່ນ້ອງກໍຊິໄດ້ເຮັດພິທີຖວາຍເດີພີ່ນ້ອງເດີ. ຖວາຍແລ້ວເຮົາກໍຊິໄດ້ເທດສະຫຼອງຊະກ່ອນເນາະ. ຂໍອະນຸຍາດເດີ ພີ່ນ້ອງປ້ອງປາຍ ວ່ານຳຫຼັງເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສຸທິນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ກຳລັງເລີ່ມ ອາສະວັກຂະຍາວະຫັງ ຖວາຍນະພີ່ນ້ອງ. ດຽວເພິ່ນຈະມີການຕັກບາດຂອງເຈົ້າພາບ ແລ້ວກໍຖືວ່າສິ້ນສຸດພິທີເນາະ. ສຸທິນັງ ວັດຕະເມ ທານັງ. ກຳລັງອ່ານລາຍຊື່ຜູ້ຮ່ວມຖວາຍເນາະ. ໂອ້ ຄົນມາຫຼາຍ ຂີ້ຝຸ່ນແຕກເຜືອບ ແລ້ວກໍຈັ່ງວ່າຄຳຫຼັງໃໝ່ນະອາຈານເນາະ ຂໍອະນຸຍາດ. ທ່ານ ຫສ ບຸນກອງ ແລະ ທ່ານນາງ ບົວຄຳ ສີຫາວົງ ທ່ານ ລັດຕະນະມານີ ຕົ້ນເຜິ້ງກໍມີ ດອກບົວກໍມີ ທ່ານນາງ ອຸໄລວັນ ຄຸນນິວົງ ແລະ ທ່ານ ວາລະໄຊ ແລະ ທ່ານນາງ ພອນມາລີ ເລັງສະຫວັດ ຖືວ່າຮ່ວມງານບຸນເນາະ ທ່ານ ຈັນທະບູນ ແກ້ວ ໂອ້ ໂຮງທານນີ້ມາໃໝ່ຕະຫຼອດ ທ່ານນາງ ອາຫານໝູນວຽນຕະຫຼອດນະພີ່ນ້ອງ. ຄຳມີ ຄຳມີ ໝາກສົ້ມເນາະ ມັນເຜົາ ໝາກໂມ ຄົບ ນາງອຳມາລາ ແລະ ທ່ານພູແກ້ວ ວົງສຸທິ ທ່ານຄຳ ໝາກກອກເນາະ ໝາກກອກກໍມີ ໝາກສົ້ມກໍມີ ດາວັນ ສີລະລາຊາ ທ່ານ ເຂົ້າປຽກເຂົ້າເນາະ ສົມ ໂອ ເຂົ້າປຽກເຂົ້າ ເຂົ້າປຽກເສັ້ນ ທ່ານນາງສົມພອນ ຈິນສະດາ ທ່ານ ສຈ ດລ ພູທອນ ມາໃໝ່ຕະຫຼອດ ຖ່າຍໃຫ້ມັນຄົບເນາະ. ບາງເທື່ອຜູ້ເພິ່ນຢາກມາ ເພິ່ນກໍຢາກ ອ້າວ ຄືບໍ່ຖ່າຍເອົາແດ່ເນາະ. ເຮົາກໍມາຊ່ອຍໂຮງທານນີ້ກັນເດີ ເພິ່ນວ່າອີກ. ເອົ້າ ພໍ່ຄຳຄືຊິກິນໝີ່ກ້ຽວນີ້ແຫຼະ ເປັນຕາແຊບພີ່ນ້ອງ. ໝີ່ກ້ຽວຖ້ວຍໜຶ່ງເດີ. ຖ້ວຍໜຶ່ງ ໝີ່ກ້ຽວນະພີ່ນ້ອງ ໝີ່ກ້ຽວແຊບໆ ກຳລັງລວກເສັ້ນຢູ່. ກວນຕວດໆ. ກ້ຽວແດ່ ແຕ່ບໍ່ໃສ່ຊີ້ນ ໃສ່ແຕ່ກ້ຽວກັບນ້ຳ. ເອົາແຕ່ກ້ຽວກັບນ້ຳໃຫ້ແດ່ ກ້ຽວກັບນ້ຳ. ບາງຜູ້ບາງຄົນກະຍັງບໍ່ຮູ້ທີ່ໄປທີ່ມາ ກົກປາຍສາເຫດຂອງມັນ. ຜູ້ບາງຄົນນີ້ມັກເວົ້າໄດ້ແມ່ອອກ ມັກຈະໄດ້ຍິນພວກຜູ້ເຖົ້າເວົ້າແຕ່ກີ້ ຢ່າສູ່ສ້າງບຸນກະຖິນເດີລູກຫຼານເດີ ເຈົ້າຍັງເປັນເດັກນ້ອຍ ແລະຊິຕາຍໄວ. ຄົນມັກເວົ້າໄດ໋. ອັນນີ້ເປັນບັນຫາອັນໜຶ່ງ ເປັນປາກົດການຫຍໍ້ທໍ້ ແກ່ລູກແກ່ຫຼານ ແກ່ພໍ່ແກ່ແມ່ ແກ່ພີ່ແກ່ນ້ອງ ຜູ້ມີສັດທາຢາກສ້າງບຸນກະຖິນໃຫ້ ກໍເລີຍບໍ່ໄດ້ເຮັດ. ໄດ້ຍິນແຕ່ພໍ່ແມ່ເວົ້າວ່າ ເດັກນ້ອຍຢ່າສ້າງ ດຽວມັນຊິຕາຍໄວ. ແມ່ອອກພໍ່ອອກ ພວກເຮົາທັງຫຼາຍຮູ້ຢູ່ບໍ່ ວ່າຜູ້ສ້າງບຸນກະຖິນ ຕັ້ງກອງມະຫາກະຖິນ ຖວາຍຜ້າມະຫາກະຖິນ ຄົນທຳອິດແມ່ນໃຜ? ຄຳວ່າກະຖິນ ບໍ່ແມ່ນວ່າຊິມີກອງຈັ່ງເປັນກະຖິນ ເອີ້ນວ່າຜ້າມະຫາກະຖິນແມ່ນ. ນີ້ຄືບັນດາເຈົ້າພາບເພິ່ນເຮັດ ຖືກແລ້ວ ຈົບແລ້ວ ງາມແລ້ວ. ຖວາຍຜ້າເພິ່ນເອີ້ນບຸນຜ້າມະຫາກະຖິນ. ນາງວິສາຂະ ເພິ່ນເປັນຜູ້ຖວາຍຜ້າມະຫາກະຖິນ 30 ຊຸດ ຕອນອາຍຸເພິ່ນ 16 ປີ. ແຕ່ແມ່ອອກຮູ້ວ່າອາຍຸເພິ່ນຈັກປີຕາຍ? 120 ປີ. ຍືນຢູ່ບໍ່ບັນດາທ່ານ? ຜູ້ບາງຄົນນີ້ກໍສົມມາສ່ຳໃດ ອາຍຸບໍ່ຮອດ 120 ປີກໍຕາຍຊ້ຳ. ເຮົາບໍ່ຮູ້ຄວາມຕາຍ ຄືອາຈານອຸປະມາວ່າ ຄວາມຕາຍນີ້ແຂນຄໍທຸກບາດຍ່າງ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັກ. ຄວາມຕາຍມັນບໍ່ວ່າເດີ ໂອ້ຍ ທ່ານລັດຖະມົນຕີນີ້ບໍ່ເອົາເດີ ກໍບໍ່ວ່າເດ້ພໍ່ແມ່ເອີຍ. ທ່ານຮອງບໍ່ເອົາເດີ ຮອດມື້ຮອດວັນຮອດຍາມແຫຼະ ຜົວກະຊິໄດ້ຈາກເມຍ ເມຍກະຊິໄດ້ຈາກຜົວ ຈົວຄູບາກະຊິໄດ້ຈາກພວກເຈົ້າໄດ໋ ບັນດາທ່ານທັງຫຼາຍເອີຍ. ບໍ່ມົ້ມ ພໍ່ແມ່ເອີຍ. ດັ່ງນັ້ນແລ້ວ ບັດນີ້ພວກເຮົາທັງຫຼາຍມາຮູ້ທີ່ໄປທີ່ມາຂອງອານິສົງ. ບາງຄົນກໍຊິຄິດວ່າ ໂອ້ຍ ສ້າງກອງມະຫາກະຖິນນີ້ຊິໄດ້ອານິສົງຈັກກັບເດ້ຂະນ້ອຍ. ໃນສູດໃນທຳເພິ່ນກ່າວໄວ້ວ່າ ນໍລະຍິງຊາຍຝູງໃດ ຄັນໄດ້ມາສ້າງກອງມະຫາກະຖິນ ຈະໄດ້ອານິສົງຢູ່ 80 ກັບ. ຄືວ່າເປັນຫຍັງຄືວ່າໄດ້ບຸນຫຼາຍ? ບັດສ້າງກອງອັດຖະທຳມະດາໄດ້ອານິສົງ 36 ກັບ. ບໍ່ແມ່ນວ່າອາຈານບອກເລກ 8036 ເດີ. ຄູບາທ່ານຫັ້ນກະຈົດໄວ້ແລ້ວບໍ່ຈັກ. ໂອ້ ອາຈານບອກເລກບໍ່ຈັກຊິວ່າ. ສ້າງກອງອັດຖະທຳມະດາອານິສົງ 36 ກັບ ແຕ່ວ່າສ້າງກອງກະຖິນໄດ້ອານິສົງ 80 ກັບ. ແຕ່ວ່າໃນການສ້າງກອງກະຖິນນີ້ ກັບແປວ່າຫຍັງ? ບາງຄົນຍັງບໍ່ຮູ້ເດ້ ກັບແປວ່າຫຍັງ? ກັບແປວ່າຊາດກຳເນີດ. ຊາດກຳເນີດຂອງເຮົາ ສະແດງວ່າພໍ່ອອກແມ່ອອກນີ້ຈະໄດ້ມາສະເຫວີຍຊາດ 80 ຊາດ ມະນຸດສົມບັດ. ຖ່າຍພໍໃຫ້ໄດ້ເຫັນວ່າ ຄຳວ່າມະນຸດສົມບັດໃນທີ່ນີ້ ເກີດມາເປັນຄົນຈົບຄົນງາມ ຜິວພັນວັນນະ. ມື້ນີ້ບຸນທາດຫຼວງກໍສືບຕໍ່ຊື່ໆເນາະ ມື້ທີສອງ ມື້ທີສີ່ນີ້ຈຶ່ງຊິແມ່ນແຫ່ປາສາດເຜິ້ງເນາະ ມື້ທີຫ້າກໍໃສ່ບາດຕີຄີ ປະມານຫັ້ນ. ບ່າວຄຳກໍຊິເລາະຢູ່ຫັ້ນລະເນາະ ເລາະຢູ່ເດີ່ນທາດຫຼວງຫັ້ນລະ. ອັນນີ້ມາຖ່າຍບຸນກະຖິນກ່ອນເນາະ. ສຸຂະພາບແຂງແຮງ ເກີດມາ 32 ຢ່າງຄົບ. ມາກິນເຂົ້າຈີ່ພີ່ນ້ອງ ເຂົ້າຈີ່ກາເຟ. ເບິດຮ້ານໜຶ່ງລະ ເພິ່ນກໍປ່ຽນກັນເຂົ້າປ່ຽນກັນອອກນະພີ່ນ້ອງເນາະ. ໂຮງທານກາເຟ ໂຮງທານເຂົ້າຈີ່. ນ້ຳຫວານ ນ້ຳຂຽວ ເປັບຊີ ຄົບ. ມາເຕີມຫວານນະພີ່ນ້ອງ ມາເຕີມຫວານຢູ່ນີ້. ນີ້ເພິ່ນຈືດລູກຊີ້ນເນາະ. ລູກຄ້າລູກຂາຍເຕັມ ລຽນສັບລາບຢູ່ນີ້ເນາະ ລູກຄ້າລູກຂາຍນະ ບ່າວຄຳກັບຜູ້ໜຶ່ງ. ບຸນກະຖິນບ້ານນາແຄ. ເຈົ້າພາບເພິ່ນກຳລັງຊິໃສ່ບາດນະພີ່ນ້ອງ. ທ່ານຄຳລ້ຽງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິດຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາເທວະມະນຸດ ເຈົ້າພາບກ່ອນເນາະ ເພິ່ນວ່າເພິ່ນ ເພາະວ່າເພິ່ນຈະເປັນຜູ້ບອກບ່າວຄຳມາຫານະພີ່ນ້ອງ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສຸປະຕິ ອັນນີ້ແມ່ນບັນດາເຈົ້າພາບເດີພີ່ນ້ອງເດີເນາະ ສາວະກະສັງໂຄ ຍາຍະປະຕິປັນໂນ ຮ່ວມໃສ່ບາດເນາະ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸການິ ອັດຖະປຸລິສາ 38 ບາດນີ້ກະ ເອສາ ພະຄະວະໂຕ ໂອ້ ຖ້າຂັນບໍ່ເຕັມອີ່ຫຼີນີ້ກະຕັກບໍ່ທົ່ວເຖິງເດ້ພີ່ນ້ອງເອີຍເນາະ 38 ບາດນະ. ປາຄຸເນຍໂຍ ທັກຂິເນຍໂຍ ຈະລິກະລະມິໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ອ້າຍພູແກ້ວເນາະ ເພິ່ນມາແຕ່ຕ່າງປະເທດພີ່ນ້ອງ. ຕັນຕັງ ກະລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມາວິທິນາ ສິກຂະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ມານາຕິເລກະມະພິໂຍຊິຕະສັບພະລາຕິງ ໂຄລັມ ນາລະວະກາມະກາມະທາຕະຍາຄັງ ຄັນຕິສຸທັນຕາວິທິນາ ຈະໄປຖ່າຍຢູ່ປາຍທາງເນາະ ຊິໄດ້ວິດີໂອທີ່ເບິ່ງມຸມທີ່ວ່າກວ້າງກວ່ານີ້ໜ້ອຍໜຶ່ງເນາະ. ກາລານິ ນາລາຄິລິງຄະສະວະລັງ ອະທິອັນຕະພູຕັງ ນາມະກິຍາກະມະສານິວະສຸທາລຸນັນຕັງ ເທວັງ ໂພເສກາວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ອຸກິດຕະຄາຄະມະຕິຫັນຕາ ສຸທາລຸນັນ ຕັງ ບາດ 38 ໜ່ວຍເນາະ ບໍ່ແມ່ນງ່າຍ ຖືວ່າເກີນຄາດເນາະ ເພາະວ່າອາຈານເພິ່ນວ່າເລີ່ມຕົ້ນໃຫ້ແມ່ນ 30 ບາດເນາະ ແຕ່ວ່າຈັ່ງໃດ ອາຈານເພິ່ນມາເພີ່ມເນາະພີ່ນ້ອງ ຄູບາເພິ່ນມາເພີ່ມເປັນ 38 ອົງ ຖືວ່າເກີນຄາດໄປ 8 ອົງ 8 ບາດນະພີ່ນ້ອງ. ວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ສັດຈັງວິຫາຍະ ມະຕິສັດຈະກະວາທະເກຕຸງ ວາທາພິໂລ ປິ ເຂົ້າຈົນເບິດບາດນະພີ່ນ້ອງ. ອະທິອັນຕະພູຕັງ ປັນຍາປະທີປະສະລິໂຕ ສິຕະວາ ມຸນິນໂທ ບາດ ບາດບໍ່ຫຼາຍອີ່ຫຼີແມ່ນບໍ່ຮອດເດີພີ່ນ້ອງເດີ ຄັນເຂົ້າບໍ່ຫຼາຍອີ່ຫຼີເນາະ. ໂທປະນັນທະຄຸສະຄັງ ວິພຸລັງ ມະເຫທິງ ປຸດເຕນະ ເຖລະຄຸສະເກ ດຽວຖ້າຖ່າຍຕອນເພິ່ນແຫ່ກະຖິນຕໍ່ນະພີ່ນ້ອງ. ນີ້ແມ່ນຄົນຕ່າງປະເທດເພິ່ນກໍມາເນາະ ສະມາຄົມລາວເຢຍລະມັນ ໜ້າຈະແມ່ນທີມງານພີ່ນ້ອງ ຫຼືວ່າທາງສະຖານທູດບໍ່ເນາະ ເພິ່ນກໍເຂົ້າມາຮ່ວມງານນຳ. ມີນັກຮຽນເຢຍລະມັນແດ່ເນາະ ມີຄົນລາວຈາກຕ່າງປະເທດຫຼາຍບ່ອນແດ່ເນາະ ກໍເຂົ້າມາຮ່ວມງານນຳ. ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ມັງຄະລານິ ເອຕັມເພ ພຸດທາຊະຍະມັງຄະລາ ອັດຖະກາຖາ ໂຍ ວັດຈະໂນ ນັ່ງຖ້າເບິ່ງເພິ່ນແຫ່ກະຖິນນະພີ່ນ້ອງ. ຕະວານະເນກາວິວິທານິ ຈຸປັດຖະວານິ ໂມຄັງສຸ ເອົາ ຕອນນີ້ເພິ່ນກໍຊິເລີ່ມແຫ່ກະຖິນແລ້ວນະພີ່ນ້ອງ. ຖືວ່າໃນຂະນະນີ້ຮອດໂມງ ຮອດວັດລັກນາພີ ເປັນບຸນໃຫ້ໄດ້ແຫ່ ແລະ ເຂົ້າສະເດັດທຽບ ແຫ່ຜ້າກະຖິນ ພ້ອມດ້ວຍຜ້າບໍລິວານ ພ້ອມດ້ວຍຕົ້ນເຄື່ອງບໍລິຂານທັງຫຼາຍທີ່ມີແຫ່ ໃຫ້ຜູ້ສາວຈັບປ້າຍນີ້ກ່ອນ. ເຂົ້າສະເດັດທຽບ ກຳລັງຊິຕຽມແຫ່ກະຖິນນະພີ່ນ້ອງ. ສະມາຄົມມິດຕະພາບລາວເຢຍລະມັນ ເປັນສະມາຄົມຄົນລາວ ແລະ ຄົນເຢຍລະມັນນະພີ່ນ້ອງ ກ່ຽວກັບເລື່ອງຂອງການຮ່ຳຮຽນ ການຢູ່ອາໄສຕ່າງປະເທດຊີ້ນະເນາະ. ເພິ່ນເລີຍຈັດງານນີ້ຂຶ້ນ ເປັນງານສ້າງບຸນກຸສົນຮ່ວມກັນເນາະ. ເບິ່ງຜູ້ສາວນີ້ກ່ອນ ເບິ່ງຜູ້ສາວແກ້ມບ້ອງນີ້ກ່ອນເນາະ. ຕັ້ງແຖວຢູ່ທາງຕະຫຼາດ ທາງຂຶ້ນສາລາເລີຍເນາະ. ກຳລັງຊິຕັ້ງແຖວພີ່ນ້ອງ ແລ້ວກໍເລີ່ມແຫ່ກະຖິນ. ເລີ່ມຈາກໜ້າສິມ ຈາກທິດຕາເວັນຂຶ້ນໜ້າຮຽນ ອ້ອມສາລາ ໄປສູ່ທິດຕາເວັນຕົກເນາະ. ແລະ ໃນນີ້ກໍຂໍອະນຸຍາດຈະເລີນພອນເຊີນທ່ານປະລິນຍາເອກ ຄຳລຽນ ແລະ ທ່ານນາງລັດດາ ພົນເສນາ. ເລີ່ມຈາກໜ້າສິມແລ້ວພີ່ນ້ອງ. ແກ້ວບຸນຄຸນ ແລະ ທ່ານນາງ ຕັ້ງຫຼັກໃໝ່ ເຊັດຕິງໃໝ່. ທ່ານດັອກເຕີ ນາງອຳມາລາ ຄັນຕະແລວ ແລະ ທ່ານພູແກ້ວ ວົງສຸທິ ເປັນຜູ້ນຳໜ້າພາທາງຂະບວນເນາະ ນຳໜ້າພາທາງຂະບວນ ເພາະສະນັ້ນ ຈະພາໄປສັ່ງເບີດທັງມວນເດີ. ເລີ່ມຈາກຕົ້ນໜ້າສິມເດີ ຜູ້ໃດທີ່ຢູ່ທາງໜ້າສິມ ຖອຍທີຫຼັງເດີເນາະ. ກຳລັງຕຽມແຫ່ແລ້ວນະພີ່ນ້ອງ. ທ່ານໂຮມນີ້ເພິ່ນກໍກຽມໃຫ້ແກ່ພະສົງເນາະ ພະສົງ ຄູບາອາຈານ ແລະ ເຈົ້າພາບຂັນໂຮມໃຫຍ່. ໃຫ້ເວລາຖ່າຍຮູບ ຈະເຫັນທັງລາຍຊື່ປ້າຍບຸນກະຖິນສາມັກຄີຂອງວັດພຸດນາແຄເຮົາ ໃນການນັ້ນ ເຫັນຮູບເຈົ້າພາບ ເຫັນຮູບຂະບວນ ເຫັນຮູບບໍລິວານເນາະ ຍາດໂຍມເນາະ. ຖອຍໆອີກເນາະ ແຫ່ຫຼາຍ ໄປເບື້ອງທາງເບື້ອງປະຕູຫົງກໍໄດ້ເນາະ ຖອຍໆໄປຢູ່. ຫຼັງຈາກທີ່ປະທານຜ້າກະຖິນເຮົາຍ່າງແລ້ວ ເຮົາກໍຄ່ອຍສະຫຼັບເຂົ້າມາເນາະ. ຫວັງວ່າແຕ່ລະທ່ານແຕ່ລະຄົນ ເຮົາເປັນຍາດໂຍມທຸກພາກສ່ວນຈະເຂົ້າໃຈ ແລະ ໃຫ້ຄວາມຮ່ວມມືເດີເນາະ. ກໍໃນສ່ວນຂອງເຄື່ອງສຽງເຮົາກໍກຽມພ້ອມເນາະ ໃຫ້ເພິ່ນພ້ອມທະນາກອນເນາະ. ໄປ ໃຫ້ ກໍຖ້າວ່າສັນຍານທາງນັ້ນພ້ອມກໍ ໃຄແຕ່ແດດບໍ່ ຖອຍໆອີກແດ່ ຢູ່ຕໍ່ໜ້າ ຊັ້ນລະ ຮ້ອນຫຼາຍເດ້ນີ້. ປ້າຍ ອັນນີ້ຮ້ອນໜ້ອຍໜຶ່ງເນາະ. ຖອຍໆຂຶ້ນຫຼັງອີກໜ້ອຍໜຶ່ງເດີ ໃຫ້ເຈົ້າພາບເພິ່ນອອກໜ້າເນາະ ນຳໜ້າພາທາງໂດຍຄອບຄົວທ່ານປະລິນຍາເອກ ຄຳລຽນ ທ່ານນາງລັດດາ ພົນເສນາ ຄອບຄົວທ່ານດັອກເຕີ ນາງອຳມາລາ ຄັນຕະແລວ ແລະ ທ່ານພູແກ້ວ ວົງສຸທິ ທ່ານຈັນທະບູນ ແກ້ວບຸນກຸນ ແລະ ທ່ານນາງວຽງຊຳ ແພງຄຳມີ ນຳໜ້າພາທາງເນາະ ນຳໜ້າພາທາງຂະບວນແຫ່ ຕໍ່ແຖວຈາກຄະນະສົງເພິ່ນເນາະ ຕໍ່ແຖວຈາກທາງຄະນະສົງເພິ່ນນຳ. ກຳລັງຕັ້ງຂະບວນນະພີ່ນ້ອງເອີຍ. ຄລິບນີ້ກໍຊິຍາວຈັກໜ້ອຍໜຶ່ງ. ໄດ້ຮັບຄວາມເມດຕາຈາກພໍ່ແມ່ຄູບາອາຈານມາຈາກຫຼາຍທີ່ຫຼາຍບ່ອນ ຈຳນວນ 38 ອົງເນາະ. ອັນນີ້ກໍຖືວ່າ ໂອ້ຍ ເປັນມົງຄຸນອັນຍິ່ງໃຫຍ່ຂອງເຈົ້າພາບເຈົ້າສັດທາເນາະ. ພ້ອມຫຼືຍັງເນາະ? ມີຟອຍກວາດ. ຖ້າພ້ອມແລ້ວ ຈະໄດ້ມອບເວລາໃຫ້ທາງ ຟອຍກວາດກະຖິນ ຄະນະເພິ່ນໄດ້ເນາະ ກວາດຂີ້ເຫຍື້ອ ກວາດຫຍັງອອກ. ໃນຂະນະທີ່ລໍຖ້າ ກໍຂໍອະນຸຍາດອ່ານລາຍຊື່ລາຍນາມເຈົ້າພາບ ປະທານຜ້າກະຖິນສາມັກຄີໃນຄັ້ງນີ້ ພ້ອມດ້ວຍຄະນະບໍລິວານຜ້າກະຖິນເນາະ ເຈົ້າພາບບໍລິວານຜ້າກະຖິນ ເຈົ້າພາບຫຼັກ ກະທັງຄອບຄົວທ່ານປະລິນຍາເອກ ຄຳລຽນ ແມ່ລັດດາ ພົນເສນາ ພ້ອມລູກຫຼານ ທ່ານດັອກເຕີ ນາງອຳມາລາ ຄັນຕະແຫຼວເນາະ ພ້ອມດ້ວຍລູກຫຼານ ທ່ານຈັນທະບູນ ແກ້ວບຸນຄຸນ ພ້ອມຄອບຄົວລູກຫຼານເນາະ. ອັນນີ້ເຈົ້າພາບຫຼັກໃນຜ້າມະຫາກະຖິນເຮົາເນາະ. ຕໍ່ມາກໍເປັນເຈົ້າພາບບໍລິວານຜ້າກະຖິນສາມັກຄີ ກໍຄອບຄົວທ່ານ ຫົວເນາະ ແສງອະລຸນ ທ່ານພ້ອມຄອບຄົວ ທ່ານສາດສະດາຈານ ດອກເຕີ ບຸນກອງ ສີຫາວົງ ພ້ອມຄອບຄົວ ທ່ານ ລັດຕະນະມະນີ ຄຸນວົງ ພ້ອມຄອບຄົວ ທ່ານ ວະລາໄຊ ເລັ່ງສະຫວັດ ພ້ອມຄອບຄົວ ທ່ານ ຄຳຜາຍ ສີລາຊາ ພ້ອມຄອບຄົວ ທ່ານສາດສະດາຈານ ດອກເຕີ ພູທອນ ເມືອງປາກ ພ້ອມຄອບຄົວ, ທ່ານທັນຕາ ກອງພາລີ ພ້ອມຄອບຄົວ, ທ່ານຄຳເພັດ ສົມບູນຈິດ ພ້ອມຄອບຄົວ, ທ່ານທະນຸສອນ ພົນອາມາດ ພ້ອມຄອບຄົວ, 10 ທ່ານສິດທິໄຊ ເກດຕະວົງ ພ້ອມຄອບຄົວ, 11 ທ່ານນາງມະນີວັນ ຍອດກອງມີ ພ້ອມຄອບຄົວ, 12 ທ່ານດັອກເຕີ ໄມສີ ພິມມະສອນ ພ້ອມຄອບຄົວ, 13 ທ່ານດັອກເຕີ ນາງຄຳເສັງ ພິລາວົງ ພ້ອມຄອບຄົວ, 14 ທ່ານນາງລັນດາ ພົງເສນາເນາະ ນີ້ຜູ້ທີ່ຈະຖວາຍເນາະ ພ້ອມຄອບຄົວ, 15 ທ່ານພູແກ້ວ ວົງສຸດທິ ພ້ອມຄອບຄົວ, 16 ທ່ານພູທອນ ບອນ ບອນເນາະ ພ້ອມຄອບຄົວ, 17 ທ່ານນາງວຽງຊຳ ແພງຄຳມີ ພ້ອມຄອບຄົວ, 18 ທ່ານເດັ່ນໄຊ ແສງອະລຸນ, 19 ທ່ານວິສະນະ ສີພັນດອນ ພ້ອມຄອບຄົວ, 20 ເນາະ ໂອ້ຍ ທ່ານນາງສຸໄພວັນ ທ່ຽງຈັນໄຊ ພ້ອມຄອບຄົວ, 21 ທ່ານນາງສີສະໄໝ ຫຼວງຈັນດາວົງ ພ້ອມຄອບຄົວ, 22 ທ່ານສີເມກ ສິງສຸວົງ ພ້ອມຄອບຄົວ, 23 ທ່ານນະວະລັດ ອ່ານລາຍຊື່ເຈົ້າພາບຢູ່ນະພີ່ນ້ອງ ສິລິເພັງພັນ ພ້ອມຄອບຄົວ. ເອົາ ຫຍັບແທ້ຫຍັບວ່ານີ້ກໍໄດ້. ອ້າວ ພ້ອມແລ້ວ ຂໍສຽງທາງໜ່ວຍງານຮັບຜິດຊອບເປັນສຽງມາເດີເນາະ. ໂດຍ ສາທຸ. ເອົາ ບັດນີ້ບັນດາອອກຕົນຍາດໂຍມ ບັນດາອຸບາສົກ ບັນດາອຸບາສິກາ ບັນດາເຈົ້າພາບ ບັນດາເຈົ້າສັດທາ ເອົາ ເລີ່ມກຽມແຫ່ເດີບັດນີ້ເດີ. ຊາເຢີ ຊາເຢີ ໂອ້ເດີ ໂອ້ເດີ ຊາເຢີ ຊາເຢີ ໂອ້ແຮງໆແດ່ເດີ ໃຜໂອ້ດັງໆ ໃຫ້ຮັ່ງໃຫ້ມີເດີ ໃຜໂອ້ ໂອ້ ຫຼາຍອີ່ຫຼີເນາະ. ສາຍໄຟຫຼຸດ ລຳໂພງໄຟບໍ່ເຂົ້າ. ອ້າວ ແຫ່ກັນໄປເອງນີ້ກ່ອນ ຈຶ່ງວ່າກັນນະພີ່ນ້ອງ. ໂອ້ ແຕກສົດໆ. ອາໂລ ຊາເຢີ ຊາເຢີ ໂຮເດີ ໂຮເດີ ຂໍສຽງແມ່ອອກຜູ້ໃຈບຸນໃຈກຸສົນແດ່ເດີ ຂໍສຽງແມ່ອອກຜູ້ລ່ຳຜູ້ລວຍແດ່ເດີ ຊາເຢີ ຊາເຢີ ໂຮເດີ ໂຮເດີ ຜູ້ໃດໂຮດັງໆ ໃຫ້ວິດໜີ້ວິດສິນເດີ. ໂອ້ຍ ຄືຊິແມ່ນມີແຕ່ຜູ້ມີໜີ້ບໍ່ຈັກນີ້ເນາະ. ຊາເຢີ ຊາເຢີ ໂຮເດີ ໂຮ. ເປັນຈັ່ງໃດ? ຊາເຢີ ຊາເຢີ ໂຮເດີ ໂຮເດີ ຂໍສຽງແມ່ອອກຜູ້ໃຈບຸນສຸນທານແດ່ເດີ. ສົງໄສແມ່ນເປີດສຽງເພງແຮງເກີນ ແອມຕັດນະພີ່ນ້ອງ. ຊາເຢີ ຊາເຢີ ໂຮເດີ ໂຮເດີ ຂໍສຽງແມ່ອອກຜູ້ໃຈບຸນສຸນທານແດ່ເດີ ໃຜໂຮດັງໆ ໃຫ້ລ່ຳໃຫ້ລວຍເດີ ໃຜໂຮດັງໆ ໃຫ້ລ່ຳໃຫ້ລວຍ ຖືກຫວຍລັດຖະບານເດີ ໃຜໂຮແຮງໆ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ໂຮດັງໆແດ່ເດີ ໂຮແຮງໆແດ່ເດີ ຊາເຢີ ຊາເຢີ ໂຮເດີ ໂຮ ພີ່ນ້ອງເນາະ ໃບ 20 ບາດ ໃບ 10 ພັນເນາະ ໃບ 20 ພັນ ຄົບ. ເດັກນ້ອຍຫົວເມືອງ. ປວດແຂນແລ້ວພີ່ນ້ອງ ປວດແຂນແລ້ວ. ເດັກນ້ອຍຫຸ້ມເຜືອກນະພີ່ນ້ອງ ຜູ້ໃຫຍ່ກໍຫຸ້ມເຜືອກ. ອ້າວ ຖືວ່າຄົບສາມຮອບແລ້ວພີ່ນ້ອງ ກຳລັງຊິເອົາກະຖິນມາມອບໃຫ້ທາງວັດວາອາຮາມແລ້ວເນາະ. ຄັນຊິວ່າລະຫາງກະຖິນນີ້ບໍ່ມີເລີຍເນາະ ເຕັມຕະຫຼອດເນາະ ຫຼາຍໂພດ ຄົນມາຮ່ວມງານນີ້ກໍໄດ້. ພໍເດີ ພໍເດີ ຂໍສຽງແດ່ເດີ. ຂໍສຽງຄົນໄກ ງຫັ້ນນະ. ອ້າວ ຖືວ່າກຳລັງຈະເອົາກະຖິນຂຶ້ນສູ່ສາລາຫໍແຈກນະພີ່ນ້ອງ. ຖືວ່າຄົບສາມຮອບສາມທີ ເຈົ້າພາບເຈົ້າສັດທາຢືນເປັນແຖວຖ່າຍຮູບຖ່າຍພາບໄວ້ປີ 2025 ພ້ອມດ້ວຍຖືປ້າຍທາງໜ້າເດີ ແລະກະຖ່າຍພ້ອມດ້ວຍຄະນະສົງເນາະ ເຮົາຈະໄດ້ເຂົ້າໃນສູ່ສາລາອົງຄຳ ເພື່ອຈະໄດ້ຈຸດປະຕູຜາກະຖິນ ຢືນເປັນແຖວເປັນຂັ້ນ ພ້ອມດ້ວຍຄະນະທີມງານຖືປ້າຍ ຖ່າຍພາບຢ່າງຄັກແນ່ ປີ 2025 ເປັນປີບຸນມະຫາກຸສົນຂອງເຮົາ ທີ່ເຮົາໄດ້ປັກຜ້າກະຖິນ ຈະເລີນພອນຖ່າຍພາບໄວ້ ເອົາແລ້ວ ເອົາແລ້ວ ບຸນບາລະມີອັນໃຫຍ່ທີ່ເຮົາໄດ້ສ້າງມາ. ຄົບສາມຮອບສາມທີ ຫຼັງຈາກຖ່າຍພາບແລ້ວ ກຳລັງຊິເຂົ້າໄປ ເດີນຂະບວນ ຖວາຍຕົ້ນກະຖິນນະພີ່ນ້ອງເນາະ ຖ່າຍຮູບກ່ອນເປັນທີ່ລະລຶກເນາະ. ທາງເຈ້ໃຫຍ່ເນາະ ໂອ້ ຄົນມາຮ່ວມງານນະພີ່ນ້ອງ. ໄດ້ແລ້ວ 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 ຄ່ອຍຂຶ້ນໄປ ຄ່ອຍຂຶ້ນໄປ. ເອົາ ເຈົ້າພາບເພິ່ນຂຶ້ນກ່ອນ ເຈົ້າພາບເພິ່ນກ່ອນ ສາມທ່ານ ສາມທ່ານ ເຈົ້າພາບເພິ່ນຂຶ້ນກ່ອນ ເຮົາຈະຍ່າງນຳຫຼັງ ເຮົາຈະຍ່າງນຳຫຼັງ ໃຫ້ເຈົ້າພາບຜ້າກະຖິນສາມທ່ານ ເພິ່ນຍ່າງຂຶ້ນກ່ອນ ເຮົາຈະໄປນະ ຈະເລີນພອນທ່ານ. ພາບເດີພີ່ນ້ອງ ເຈົ້າພາບຫຼາຍ ມາຈາກຫຼາຍບ່ອນນະພີ່ນ້ອງ ໃນປະເທດຕ່າງປະເທດ ເພິ່ນມາຮ່ວມສະຫຼອງບຸນກະຖິນທີ່ວັດບ້ານນາແຄເນາະ ນາແຄທົ່ງວ່າຊັ້ນເດ. ເອົາ ເຫັນຜູ້ໃດກໍແທັກເອົາກັນເດີພີ່ນ້ອງເດີເນາະ. ເອົາ ປ້າລຸງພໍ່ພີ່ນ້ອງຜູ້ໃດເນາະ ກະເປັນປະມານນີ້ເນາະ ບ່າວຄຳມາຖ່າຍໃຫ້ເບິ່ງບັນຍາກາດການເຮັດບຸນຢູ່ທີ່ປະເທດລາວເຮົາເນາະ ເປັນປະມານນີ້. ຕອນນີ້ ໃຫ້ເພິ່ນກະຖວາຍກະຖິນນະພີ່ນ້ອງ ແຫ່ຜ້າມະຫາກະຖິນສາມັກຄີ ກະຖືວ່າຄົບບໍລິບູນສາມຮອບແລ້ວ. ອະນຸໂມທະນາບຸນ ຍໍຜ້າໄຕຂຶ້ນ. ເອົາ ປະມານນັ້ນພີ່ນ້ອງ ໃຫ້ພວກໂຍມໄດ້ອະນຸໂມທະນາບຸນພ້ອມໆກັນເນາະ. ເພິ່ນກໍມີການມອບຮັບຕົ້ນກະຖິນ ແລ້ວກໍຖືວ່າພິທີງານສົມບູນນະພີ່ນ້ອງນະ. ດຽວບ່າວຄຳ ໃນຂະນະບັດນີ້ ຖືວ່າຜ້າກະຖິນຂອງເຮົາພ້ອມພຽງ ຖືວ່າໄດ້ມີເຈົ້າພາບເຈົ້າສັດທາ ຜູ້ມີບາລະມີອັນແກ່ງ ຈຳນວນ 38 ທ່ານ. ອາຈານຂໍອ່ານຊື່ສາມທ່ານຫຼັກໆ ທີ່ເປັນເຈົ້າພາບຜ້າກະຖິນໃນມື້ນີ້ ທີ່ໄດ້ເຮົາປະດິດສະຖານຢູ່ໃນວັດນາແຄ. ຂໍຈະເລີນພອນທາງເຈົ້າພາບທັງສາມທ່ານໄດ້ຍໍຜ້າໄຕຂຶ້ນ. ຂໍອະນຸໂມທະນາບຸນນຳທ່ານປະລິນຍາເອກ ຄຳລຽນ ພົນເສນາ, ຂໍອະນຸໂມທະນາບຸນນຳດັອກເຕີ ທ່ານນາງ ອຳມາລາ ຄັນຕາແຫຼວ, ຂໍອະນຸໂມທະນາບຸນນຳທ່ານ ຈັນທະບູນ ແກ້ວບຸນຄູນ ພ້ອມດ້ວຍເຈົ້າພາບທັງໝົດທຸກທ່ານ. ຂໍອະນຸໂມທະນາບຸນອອກຕົນຍາດໂຍມ ຈົ່ງອະນຸໂມທະນາບຸນພ້ອມໆກັນ ພ້ອມດ້ວຍຄະນະສົງ ພ້ອມສາທຸການພ້ອມກັນສາມເທື່ອດ້ວຍເທີ້ນ. ພາເບິ່ງບັນຍາກາດ ສາທຸ ຢູ່ທີ່ວັດນາແຄທົ່ງເນາະ. ຂໍໃຫ້ພີ່ນ້ອງທຸກຄົນໂຊກດີ ແລ້ວກໍຂໍຕົວກັບບ້ານກ່ອນເນາະ. ໂມທະນາສາທຸນຳເດີ. ສາທຸ ອະນຸໂມທາ.